ນອບນ້ອມແດ່ຄຸນພະລັດຕະນະໄຕ. ຂໍນະມັດສະການຍາທ່ານແກ້ວອຸດອນ ໂຊຕິທຳໂມ ກຳມະການສູນກາງ ອພສ ຮອງເຈົ້າຄະນະແຂວງ ແລ້ວກະເຈົ້າອະທິການວັດ ວັດປ່າແກ້ວບຸນທັນ ດົງໜອງຂຸນ. ນະມັດສະການພະສົງເຖລານຸເຖລະທຸກອົງ ທັງພະອາຈານກຳ ພະອາຈານລູກກຳ ຈະເລີນສຸກຈະເລີນທຳ ສາມະເນນ ແລະກະອຸປາສົກອຸປາສິກາທຸກໆທ່ານ. ເອົາ ມື້ນີ້ຂ້ານ້ອຍກໍມີໂອກາດໄດ້ມາຮ່ວມບຸນບຳເພັນສຸດຕະບາລະມີ ຢູ່ທີ່ງານປະຕິບັດທຳເຂົ້າປະລິວາສະກຳ ເມືອງຈຳພອນ ເຊິ່ງຍາທ່ານແກ້ວອຸດອນເພິ່ນຈັດທຸກປີ ທຸກປີ. ມາປີນີ້ເພິ່ນກໍຈັດອີກ. ປີກາຍນີ້ຫຼາຍກວ່ານີ້ຊ້ຳເນາະ. ເພິ່ນກໍໃຫ້ມາເທດປີກາຍນີ້ ແຕ່ວ່າກໍບໍ່ໄດ້ມາ ເພາະມີວຽກ ມາບໍ່ໄດ້ອີ່ຫຼີປີກາຍ. ປີນີ້ມີຢູ່ກໍພໍມາໄດ້ ກໍເລີຍມາ. ເພິ່ນໂທບອກມື້ວານນີ້ວ່າມາເທດແດ່ ກໍເລີຍວ່າມາຕັ້ງແຕ່ເຊົ້າ ອອກຈາກວັດຕັ້ງແຕ່ 9 ໂມງເຄິ່ງຕອນເຊົ້າ ຮອດພີ້ກໍຈົນ 6 ໂມງເຄິ່ງເນາະ. ກໍໃຊ້ເວລາເດີນທາງດົນເຕີບ. ກໍສາທຸໄດ້ມາຮ່ວມບຸນຮ່ວມບາລະມີນຳ. ເພິ່ນຈັດທຸກປີ ຕາມເພິ່ນເລົ່າມື້ກີ້ນີ້ແມ່ນ 2 ຄ່ຳເດືອນ 7 ຢູ່ທີ່ວັດປ່າພີລະວົງ ຂ້ານ້ອຍກໍຈັດຄືກັນ ແຕ່ວ່າຈັດທ້າຍປີ ວັນທີ 10 ຫາວັນທີ 20 ເດືອນທັນວາ ທຸກປີ ເຮັດຄືກັນ ງານປະລິວາດ ແຕ່ວ່າເອົາຈຳກັດ ມັນຊິລ້ຽງກັນບໍ່ກຸ້ມ. ແຕ່ວ່າຍາທ່ານແກ້ວອຸດອນບາລະມີເພິ່ນຫຼາຍ ມາເທົ່າໃດກໍໄດ້ ເພິ່ນວ່າ. ຢູ່ວັດນະຈຳກັດເອົາ ບໍ່ໃຫ້ເກີນ 100 ຈັ່ງຊີ້ນະ. ປີກ່ອນນັ້ນນະວ່າບໍ່ໃຫ້ເກີນ 25 ຕໍ່ມາກໍວ່າເອົາບໍ່ໃຫ້ເກີນ 50 ບາດນີ້ ກໍເພິ່ນກໍພາກັນໄປເຂົ້າຮ່ວມປະລິວາດນຳ ຄະນະຊຸມຍາທ່ານພອນສຸກນັ້ນແຫຼະ ຂຶ້ນໄປຈັດຢູ່ວັດປ່າພີລະວົງ. ຢູ່ວັດປ່າດົງໜອງຂຸນ ຍາທ່ານແກ້ວເພິ່ນຈັດທຸກປີ ຫຼາຍປີທີ່ຜ່ານມາ ກໍເປັນປະເພນີ ເປັນໂອກາດໃຫ້ພະສົງເຮົາໄດ້ຢູ່ປະພຶດວຸດຖານະວິຖີ ປະລິວາສະກຳ ແລ້ວກະຍາດໂຍມກໍມີໂອກາດໄດ້ບຳເພັນບຸນຂັ້ນສູງ ຄືດ້ວຍການຈະເລີນພາວະນາ ບຳເພັນພາວະນາ ອົບຮົມຈິດໃຈ ໄດ້ທຳບຸນ ໄດ້ຖວາຍທານ ກໍເປັນໂອກາດບຸນທີ່ພວກເຮົາສັ່ງສົມ ອົບຮົມອະລິຍະຊັບໄວ້. ຄູບາອາຈານເຮົາທີ່ມາປະພຶດຢູ່ປະລິວາສະກຳນີ້ ເຫດຜົນໜຶ່ງມາຊຳລະອາບັດ, ສອງກໍປີກເວລາ ປີກເວລາອອກຈາກວຽກກິດນິມົນ ວຽກວັດ ວຽກຮັບຍາດໂຍມ ອາໄສເວລານີ້ມາຮ່ວມປະພຶດ ເປັນກັນລະຍານະມິດນຳກັນ. ສະໄໝໜຶ່ງນີ້ພະອານົນ ເມື່ອພະຜູ້ມີພະພາກເຈົ້າປະລິນິບພານແລ້ວ ພະມະຫາກັດສະປະໄດ້ເຕືອນຊັກຊວນເອົາພິກຂຸທັງຫຼາຍ ມີພະອານົນເປັນຕົ້ນ ບອກວ່າພວກເຮົາພາກັນໄປສູ່ນະຄອນລາຊະຄຶ ໄປຈຳພັນສາຢູ່ພຸ້ນ. ຫຼັງຈາກນັ້ນກໍຈະທຳສັງຄາຍະນາພະທຳມະວິໄນ. ເພິ່ນກໍພາກັນເດີນທາງມາຮອດນະຄອນລາຊະຄຶກ. ເພິ່ນກໍເຕືອນ ດູລາທ່ານຜູ້ມີອາຍຸ, ທ່ານຈົ່ງບຳເພັນພຽນພະຍາຍາມຢ່າປະໝາດ, ຈົ່ງບັນລຸເຖິງຜົນສາມທີ່ຍັງບໍ່ທັນໄດ້ບັນລຸ, ຍັງບໍ່ທັນໄດ້ເຖິງ. ເພາະພະອານົນເພິ່ນບັນລຸແຕ່ພະໂສດາບັນ. ຕ້ອງໄດ້ບຳເພັນພາກພຽນ ອົບຮົມຕົນ ຈຶ່ງຈະບັນລຸຜົນທັງສາມອັນຍິ່ງຂຶ້ນໄປ ຄືສະກິທາຄາມີ, ອະນາຄາມີ ແລະກະອະລະຫັນ. ມາຮອດເມືອງລາຊະຄຶກ ພວກຍາດໂຍມທັງຫຼາຍທີ່ມີສັດທາ ກໍພາກັນໄປໄຫວ້ເພິ່ນ ແລ້ວກໍພາກັນໄປຮ້ອງໄປໄຫ້ ໄປໄຫ້ໃສ່ພະອານົນ ວ່າ ທ່ານພະຜູ້ເປັນເຈົ້າຜູ້ຈະເລີນ, ແຕ່ກ່ອນເມື່ອທ່ານໄປທີ່ໃດນຳພະສາສະດາໄປນຳ, ບັດນີ້ທ່ານເປັນຫຍັງຈຶ່ງໄປປະພະສາສະດາ, ເປັນຫຍັງຈຶ່ງໄປຖິ້ມພະສາສະດາ? ຄືບໍ່ເຫັນພະສາສະດາ, ທ່ານເອົາພະສາສະດາໄປໄວ້ຢູ່ໃສນະ? ພາກັນຮ້ອງກັນໄຫ້ລະ ເໝືອນແມ່ອອກນີ້ແຫຼະ ເໝືອນແມ່ອອກພໍ່ອອກໂດຍທົ່ວໄປນີ້ແຫຼະ ຫັ້ນນະ. ດ້ວຍຄວາມເຄົາລົບ ດ້ວຍຄວາມສັດທາ ພາກັນຮ້ອງກັນໄຫ້ ເພິ່ນກະເທດພະອານົນກະໄດ້. ຍາດໂຍມທັງຫຼາຍເອີຍ ຢ່າພາກັນຮ້ອງ ຢ່າພາກັນໄຫ້. ທຳມະດາສັງຂານທັງຫຼາຍທັງປວງເກີດຂຶ້ນແລ້ວກໍຕັ້ງຢູ່ແຕກດັບທຳລາຍໄປ, ບໍ່ມີອັນໃດຢູ່ຈີລັງຢັ້ງຢືນ. ແມ່ນແຕ່ພະສາສະດາຜູ້ເປັນນາຖະທີ່ເພິ່ງອັນປະເສີດສູງສຸດຂອງໂລກ ກໍຍັງສະເດັດດັບຂັນທະປະລິນິບພານ ປະຕິສັນຖານຍາດໂຍມຢູ່ຈັ່ງຊັ້ນ. ເທວະດາລະອີ່ຕົນເພິ່ນ, ເທວະດາລະອີ່ຕົນເພິ່ນເດ້, ອີ່ຕົນພະອານົນນະ ວ່າມາມົວແຕ່ຕ້ອນຮັບແມ່ອອກ, ມາມົວແຕ່ປອບແມ່ອອກຢູ່ຫັ້ນ. ເທວະດາອີ່ຕົນກໍເລີຍເຂົ້າໄປເວົ້ານຳເພິ່ນ, ໄປເວົ້າກັບພະອານົນ ເຮັດໃຫ້ເກີດຄວາມສັງເວດໃນຈິດໃນໃຈ. ເທວະດາໄປກ່າວວ່າ ລຸກຂະມູລະຄະຫະນັງ, ລຸກຂະມູລະຄະຫະນັງ, ທ່ານຈົ່ງໄປສູ່ປ່າຄືຕົ້ນໄມ້, ນິບພານັງ ລຸກຂະມູລະຄະຫະນັງ ປະສັກຂະສິ, ທ່ານຈົ່ງໄປສູ່ປ່າຮົກຄືເຫງົ້າໄມ້, ນິບພານັງ ຫະທະຍັດສະມິງ ໂອປິມະ, ທ່ານຈົ່ງກະທຳພະນິບພານໄວ້ໃນໃຈ. ສາຍະໂຄຕະມະ ມາປະມາໂທ, ຂ້າແຕ່ທ່ານພະໂຄດົມ, ທ່ານຢ່າຕັ້ງຢູ່ໃນຄວາມປະໝາດ, ຈົ່ງເພັ່ງຊານ. ນີ້ ເທວະດາໄປເຕືອນເທົ່ານັ້ນຊື່ໆເດ້. ທ່ານຈົ່ງຕັ້ງຢູ່ໃນຄວາມບໍ່ປະໝາດ, ທ່ານຢ່າປະໝາດ, ຈົ່ງເພັ່ງຊານ. ການທີ່ທ່ານໄປເວົ້າຢູ່ກັບຍາດໂຍມ ມັນຈະມີຜົນຢ່າງໃດ? ເທວະດາເຕືອນໄດ້ເທົ່ານັ້ນຊື່ໆເດ້. ເທວະດາວ່າ ຂ້າແຕ່ທ່ານໂຄຕະມະ, ເພາະພະອານົນນີ້ເພິ່ນກະນາມສະກຸນໂຄຕະມະຄືກັນ, ນາມສະກຸນໂຄດົມຄືກັນ. ເພິ່ນເປັນນ້ອງຊາຍຕ່າງ ເປັນລູກພີ່ລູກນ້ອງກັບພະພຸດທະເຈົ້າ. ເທວະດາເລີຍກ່າວຈັ່ງຊັ້ນ. ເທວະດາວ່າ ຈົ່ງກະທຳພະນິບພານໄວ້ໃນໃຈ, ຈົ່ງເພັ່ງຊານ, ຢ່າປະໝາດໄປສູ່ປ່າຮົກຄືເຫງົ້າໄມ້. ການທີ່ໄປມົວເວົ້າຕ້ອນຮັບຍາດໂຍມຢູ່ ຈະມີຜົນອີ່ຫຍັງ? ບໍ່ເກີດຜົນຫຍັງ ເພິ່ນວ່າ. ເທວະດາໄປເຕືອນ ເກີດຄວາມສະຫຼົດສັງເວດໃຈ. ພະອານົນກໍບຳເພັນກະທຳຄວາມພຽນເດ້. ເພິ່ນກະທຳຄວາມພຽນນີ້ ເພິ່ນອະທິຖານຈະຢູ່ໃນອິລິຍາບົດທັງຫຼາຍນັ້ນ ເພັ່ງກຳມະຖານຢູ່ ຍ່າງຈົງກົມ ນັ່ງສະມາທິ ບໍ່ບັນລຸ. ເບິດມື້ເບິດເວັນເບິດຄືນຍັງບໍ່ບັນລຸ. ເມື່ອຈະສັງຄາຍະນາ ຕື່ນມານະ ຈະສັງຄາຍະນານະ ເພິ່ນກໍເລີຍວ່າຊິພັກຜ່ອນ ວ່າເອນກາຍລົງຈັກໜ້ອຍສາກ່ອນ. ໃນລະຫວ່າງທີ່ເພິ່ນເອົາ ຂໍອະໄພ ເອົາກົ້ນນີ້ນັ່ງລົງໃນພື້ນບ່ອນ ນັ່ງລົງໃນພື້ນບ່ອນ ເອົາຕີນຍົກຂຶ້ນ ຫົວຍັງບໍ່ທັນໄດ້ເຖິງພື້ນ ບັນລຸອະລະຫັນໃນຕອນນັ້ນເລີຍ. ເພິ່ນວ່າພະອານົນນີ້ບໍ່ໄດ້ບັນລຸພະອະລະຫັນຢູ່ໃນອິລິຍາບົດທັງສີ່ ຄືບໍ່ໄດ້ບັນລຸຢູ່ໃນຢືນ ຍ່າງ ນັ່ງ ນອນ ຢູ່ໃນອິລິຍາບົດເທົ່ານັ້ນ. ຕີນກໍຫວິດດິນ ຫົວກໍຍັງບໍ່ເຖິງພື້ນ ບັນລຸເປັນພະອະລະຫັນພ້ອມດ້ວຍປະຕິສຳພິທາ. ຕື່ນມານີ້ ສັງຄາຍະນາສົງພະອະລະຫັນທັງຫຼາຍລວມກັນ ມີພະມະຫາກັດສະປະເປັນສັງຄະປາໂມກ. ຍັງແຕ່ອາສະນະເພິ່ນ ເພິ່ນກໍເພື່ອຊິແກ້ຄວາມສົງໄສຂອງພະອະລະຫັນທັງຫຼາຍ ຂອງເທວະດາທັງຫຼາຍ ເພິ່ນກໍມຸດດິນຕັ້ງແຕ່ກຸດເພິ່ນພຸ້ນ ມາໂຜ່ຂຶ້ນນັ່ງໃນອາສະນະເພິ່ນນີ້ເລີຍ. ພະສົງທັງຫຼາຍກໍວ່າ ໂອ້ ເພິ່ນໄດ້ເຖິງເຊິ່ງພະອະລະຫັນຕະຜົນແລ້ວ ກະທຳສັງຄາຍະນາຢູ່ 7 ເດືອນ. ອັນນີ້ເທວະດາເຕືອນເດ້ນະ. ພວກເຮົາກໍຄືກັນເດີ ພະສົງເຖລະນີ້ແຮງຫຼາຍ ໂດຍສະເພາະເຈົ້າອະທິການວັດ ວຽກຫຼາຍຫຼາຍເດີ ງານກິດນິມົນ ຈັກໜ້ອຍຄົນຕາຍ ຈັກໜ້ອຍແຈກ ຈັກໜ້ອຍສາລະພັດ ແມ່ນບໍ່? ງານກໍ່ສ້າງກໍປານນັ້ນ. ເຮົາເລີຍເອົາເວລານີ້ໄດ້ມາປະພຶດປະຕິບັດທຳ. ຢ່າສູ່ໄປຫາເລື່ອງແຕ່ບາງພະຍາດໂຍມບາງພວກ ບາງພວກນີ້ ບາງພວກສາຍຄຶກວັດຈະນະ ມັກດູຖູກຄືກັນເດ້ນະ ເພິ່ນວ່າ ສາຍຄຶກວັດຈະນະນັ້ນນະ ໄປຕໍ່ເອົາເອງບາດນີ້ນະ. ດູຖູກວ່າ ໂອ້ຍ ພະໄປເຂົ້າປະລິວາດ ຕ້ອງອາບັດ ພະບໍ່ມີສິນ ພະທຸສິນ ວ່າໄປເດ້. ບາງພວກ ພວກພໍ່ອອກແມ່ອອກ ບາງພວກ ພະບາງພວກຮຽນປະລິຍັດເປັນງູພິດ ໄປຫາພົ່ນພິດໃສ່ຜູ້ອື່ນ. ເຮົາກໍເບິ່ງຕົວທີ່ມັນເປັນປະໂຫຍດເກື້ອກູນນີ້ແມ່ນບໍ່ລະ? ໜຶ່ງ ປະລິວາສະກຳ ເປັນພຸດທະບັນຍັດ ມີຢູ່ໃນພະວິໄນປິດົກ ປະລິວາສະກະຂັນທະກະ. ພະພຸດທະເຈົ້າຊົງບັນຍັດໄວ້ໃຫ້ແກ່ພິກຂຸຊຳລະອາບັດຂອງຕົນເອງ ໃຫ້ມັນບໍລິສຸດຜຸດຜ່ອງ. ຄັນມັນບໍ່ເປັນປະໂຫຍດເກື້ອກູນແກ່ສົງ ກໍຊິເປັນພຸດທະບັນຍັດໄດ້ຈັ່ງໃດ ແມ່ນບໍ່? ພະພຸດທະເຈົ້າເປັນພະສັບພັນຍຸຕະຍານນັ້ນ ເພິ່ນຮູ້ການລ່ວງໜ້າ ເພື່ອອະນຸເຄາະແກ່ໝູ່ສົງ ເພິ່ນກໍຊົງບັນຍັດໄວ້ນະ. ນີ້ກໍໃຫ້ພະສົງໄດ້ມາຊຳລະສະສາງສິນຂອງຕົນເອງໃຫ້ບໍລິສຸດຜຸດຜ່ອງ. ອາບັດສັງຄາທິເສດ 13 ຂໍ້ ມັນບໍ່ແມ່ນວ່າມີແຕ່ຂໍ້ດຽວ. ອັນຕັ້ງແຕ່ຂໍ້ 1 ຫາຂໍ້ 4 ບໍ ອັນນັ້ນກ່ຽວກັບແມ່ອອກກັນຫັ້ນນະ ກ່ຽວກັບແມ່ອອກ. ແຕ່ວ່າບັດຕັ້ງແຕ່ຂໍ້ 5 ຂໍ້ 6 ຂໍ້ 7 ໄປ ກ່ຽວກັບການສ້າງເດ້ບາດນີ້ນະ. ເຈົ້າອະທິການວັດນີ້ແຮ່ງລະວັງດີໆ ການສ້າງກຸຕິຈັ່ງຊີ້ນະ ບໍ່ອະນຸຍາດແກ່ສົງ ສ້າງເກີນກຳນົດເພິ່ນອະນຸຍາດ ບໍ່ອະນຸຍາດແກ່ສົງ ກໍປັບຄືກັນອີກເດ້. ສ້າງກຸຕິ ສ້າງວິຫານພາຍໃນວັດ ຄັນເຮົາຊິສ້າງລະໃຫ້ສົງເດີ ຕ້ອງອະປະໂລກແກ່ສົງກ່ອນ. ເຮົາຊິສ້າງກຸຕິ ສ້າງສາລາ ສ້າງ ບໍ່ແມ່ນ ໂອ້ຍ ກູລະເດີເປັນເຈົ້າອະທິການວັດລະເດີນີ້ ຈັ່ງຊີ້ເດີ ມີອຳນາດສ້າງບ່ອນໃດກໍໄດ້. ກໍໄດ້ ແຕ່ວ່າມັນຫາກເຮົາຕ້ອງເອື້ອເຟື້ອພະວິໄນ ຕ້ອງໃຫ້ສົງມີອົງສອງອົງກໍຕາມຢູ່ໃນວັດ ໄປເວົ້າພາສາລາວນີ້ກໍໄດ້ ບໍ່ຕ້ອງເວົ້າພາສາບາລີ. ສຸນາຕຸເມອາວຸໂສ ຄັນເຮົາອາຍຸຫຼາຍກວ່າໝູ່ກໍໄດ້ ທ່ານຜູ້ອາວຸໂສທັງຫຼາຍ ຂໍສົງຈົ່ງຟັງຂ້ານ້ອຍເດີ ຂ້ານ້ອຍຊິສ້າງກຸຕິບ່ອນນີ້ ສ້າງສາລາຢູ່ບ່ອນນີ້ ສ້າງເຈດີບ່ອນນີ້ ສ້າງສິມຢູ່ບ່ອນນີ້ ຖ້າວ່າສົງບໍ່ເຫັນສົມຄວນຢ່າງໃດກໍໃຫ້ທັກທ້ວງ ຄັນວ່າເຫັນສົມຄວນແລ້ວກໍຈົ່ງເປັນຜູ້ສະຫງົບຢູ່ ຄັນວ່າເຫັນສົມຄວນແລ້ວໃຫ້ສຽງສາທຸການຂຶ້ນນຳກັນ ກໍສາທຸກໍສ້າງເນາະ ບໍ່ຜິດເດ້ນັ້ນນະ ບໍ່ເປັນອາບັດສັງຄາທິເສດເດ້ນັ້ນ ໄປແລ້ວໄປຕອກໂລດຈັ່ງຊີ້ນັ້ນ ໂຍ ຜິດເດ້ນັ້ນນະ. ແລ້ວກໍຕໍ່ມາກໍເລື່ອງການປະທຸດສະຮ້າຍຕະກູນ ການທ້ວງກັນດ້ວຍອາບັດຫຍາບຈັ່ງຊີ້ນະ ທີ່ບໍ່ມີມູນຄວາມຈິງ ມັນກໍມີຫຼາຍຂໍ້. ເພາະສະນັ້ນເຮົາປົງອາບັດແຕ່ລະມື້ ແຕ່ລະມື້ນັ້ນເດີ ຄູບາອາຈານບູຮານເພິ່ນພາເຮັດ ໃຫ້ພາກັນປົງອາບັດຄູ່ມື້ ຄູ່ມື້ນະ ເພິ່ນເຮັດຖືກໄດ໋. ສັບພາຕາອາປັດຕິໂຍ ອາໂຣເຈມິນະ ເພິ່ນປົງຄູ່ມື້ ຄູ່ມື້ນະ. ຖ້າເຮົາປົງອາບັດຄູ່ມື້ນີ້ ເຮົາເອົາໂອກາດມາປະຕິບັດທຳ ມາເຂົ້າຈຸລະສຸທັນຕະປະລິວາດນີ້ ເພາະວ່າຕາມປະລິວາດນີ້ຄືຕ້ອງອາບັດສັງຄາທິເສດຂໍ້ໃດປົກປິດໄວ້ດົນປານໃດເຂົ້າປະລິວາດສ່ຳນັ້ນແມ່ນບໍ່? ປົກປິດປີໜຶ່ງເຂົ້າປີໜຶ່ງ ຈຶ່ງມາຂຶ້ນມານັດອີກຫົກລາຕີ ຈຶ່ງສົມຄວນແກ່ການອັບພານ. ແຕ່ວ່າເຮົາປົງອາບັດຄູ່ມື້ ຄືເຮົາເປີດເຜີຍອາບັດຄູ່ມື້ ເພາະວ່າເຮົາບໍ່ຮູ້ວ່າເຮົາຕ້ອງຫຼືບໍ່ຕ້ອງເດ້. ອາບັດບາງຢ່າງຕ້ອງດ້ວຍຮູ້ກໍດີ ບາງຢ່າງບໍ່ຮູ້ກໍມີນະ. ເພາະສະນັ້ນເຮົາປົງອາບັດ ເຮົາກໍມາເຂົ້າປະລິວາດ ສຸທັນຕະປະລິວາດ ຄືເຂົ້າປະລິວາດສາມມື້ ແລ້ວກໍຂຶ້ນມານັດ ແປວ່າເຖິງຊິບໍ່ໄດ້ປົງກໍບໍ່ໃຫ້ເກີນສາມມື້ເດີ ປົງອາບັດນັ້ນນະ. ປົງອາບັດແຕ່ລະມື້ ແຕ່ລະມື້ ຄູບາອາຈານ ນີ້ລະມີໂອກາດໄດ້ມາປະພຶດປະຕິບັດງານປະລິວາດ ເຂົ້າປະລິວາດ 10 ມື້ ມອດໂທລະສັບໄວ້ກ່ອນ ປິດໄວ້ ຢ່າສູ່ໄປເຄຍມັນເດ້. ໃນຂະນະປະພຶດປະຕິບັດທຳນີ້ ບໍ່ຕ້ອງໄປເຄຍ ບໍ່ຕ້ອງໄປເບິ່ງມັນ ເຟສບຸກ ອິນເຕີເນັດ ຕິກຕັອກ ອີ່ສັງພຸ້ນນັ້ນນະ ມອດມັນໄວ້. ຕັ້ງໃຈອົບຮົມ ບໍ່ຕ້ອງໄປຕິດຕໍ່ນຳຍາດນຳໂຍມ ຕັ້ງໃຈຝຶກຫັດຂັດເກົານະ ໂອ້ຍ ໄດ້ຜົນຫຼາຍແທ້ໆເດ້. ພະພຸດທະເຈົ້າວ່າໃນມະຫາສະຕິປັດຖານະສູດວ່າ ຜູ້ໃດປະຕິບັດຕາມສະຕິປັດຖານະສູດນັ້ນນະ ສະຕິປັດຖານສີ່ ຜູ້ໃດປະຕິບັດຕາມມະຫາສະຕິປັດຖານສີ່ປະການນັ້ນ ຈະມີຜົນຢູ່ສອງຢ່າງ ຢ່າງໄວລະແມ່ນ 7 ມື້ ຢ່າງຊ້າບໍ່ເກີນ 7 ເດືອນ. ຢ່າງໄວລະ 7 ມື້ ຈະໄດ້ຜົນສອງ ໜຶ່ງ ເປັນຜູ້ລະໂອລັມພະຄິກະສັງໂຍກ ຄືໄປລະສັງໂຍກເບື້ອງຕ່ຳ ກໍຄືເຖິງເປັນພະອະນາຄາມີ. ສອງ ແລ້ວກໍຈະໄດ້ບັນລຸອະລະຫັນຕະຜົນ ເຫັນໃນປັດຈຸບັນນີ້ ຈະໄດ້ຜົນສອງ ຄືພະອະນາຄາມີກັບພະອະລະຫັນ ປະຕິບັດຕາມສະຕິປັດຖານອັນນັ້ນເດ້. ເພາະສະນັ້ນເຮົາມາປະຕິບັດທຳຢູ່ 10 ມື້ນີ້ນະ ເຫັນຜົນແທ້ໆເດ້. ຕັ້ງໃຈປະຕິບັດຕາມສະຕິປັດຖານນະ ຕັ້ງໃຈມາປະພຶດປະຕິບັດທຳ ຊຳລະສິນຂອງເຮົາໄປດ້ວຍ. ສິນເຮົາກໍບໍລິສຸດຜຸດຜ່ອງ. ເມື່ອໃດສິນບໍລິສຸດຜຸດຜ່ອງ ທີ່ເຮົາປະພຶດປະຕິບັດ ສິນບໍລິສຸດຜຸດຜ່ອງ ສະມາທິມັນກໍເກີດ. ຄູບາອາຈານເພິ່ນປຽບໄວ້ ເໝືອນກັນກັບໄຂ່ ສິນນັ້ນ ມີສິນຄືໄຂ່ບໍ່ເນົ່າ. ຄັນໄຂ່ບໍ່ເນົ່ານີ້ ແມ່ມັນຟັກດ້ວຍດີ ເກີດລູກແນ່ນອນ ລູກມັນເຈາະເປືອກໄຂ່ອອກມາໄດ້ແນ່ນອນ. ຖ້າໄຂ່ເນົ່ານີ້ ຟັກຈັ່ງໃດມັນກໍບໍ່ອອກ. ເພິ່ນປຽບປານນັ້ນເດ້. ສິນເກື້ອກູນແກ່ສະມາທິ ສະມາທິເກື້ອກູນແກ່ປັນຍາ. ນະ ອັນນີ້ເຮົາປະພຶດປະຕິບັດທຳ ຈະເລີນສະມາທິພາວະນາໄປ ຖ້າເຮົາບໍ່ໄດ້ອະລິຍະມັກອະລິຍະຜົນ ແຕ່ວ່າເຮົາມີສິນບໍລິສຸດ ໄດ້ສະມາທິ ອັນນີ້ຈະເປັນກຳລັງໃຫ້ພວກເຮົາດຳລົງຢູ່ໃນພະສາສະໜາດົນນານ. ເປັນຫຍັງພະສົງຈຶ່ງຢາກສິກ? ເປັນຫຍັງພະສົງເຮົາທັງຫຼາຍ ບວດບາງອົງນີ້ເປັນ 10 ພັນສາ 20 ພັນສາ ກໍຍັງສິກ? ເພາະເຮົາບໍ່ມີສະມາທິພາຍໃນນີ້ ມັນບໍ່ໄດ້ມີຄວາມສຸກໃນພາຍໃນ. ຖ້າໄດ້ພະສະມາທິໃນພາຍໃນນີ້ ມີຄວາມສຸກໃນພາຍໃນນີ້ ຢູ່ໄດ້. ເຮັດຈັ່ງໃດຈັ່ງຊິມີຄວາມສຸກໃນພາຍໃນ? ກໍເກີດມາຈາກສິນ ແລະກໍສະມາທິນີ້ແຫຼະ ຄືການປະຕິບັດ ໃຫ້ເຮົາມີສິນ. ເມື່ອເຮົາມີສິນ ເຮົາກໍໄດ້ຄວາມສະບາຍໃຈ. ອານິສົງຂອງສິນຂໍ້ທຳອິດເລີຍຄືຄວາມເຢັນໃຈ ອະວິບປະຕິສາລະ ຄືຄວາມເຢັນໃຈນັ້ນ. ຖ້າເມື່ອໃດເຮົາສິນບໍ່ບໍລິສຸດ ມັນຈະອອກຮ້ອນເລີຍນັ້ນ. ໄປຈະເລີນສະມາທິພາວະນາ ຈິດກໍບໍ່ສະຫງົບ, ຄວາມສຸກອັນເກີດຈາກການບັນພະຊາກໍບໍ່ໄດ້, ຄວາມສຸກອັນເກີດຈາກສະມາທິກໍບໍ່ໄດ້. ແລະເຮັດຈັ່ງໃດມັນຊິຢູ່ໄດ້? ເມື່ອບາງຄົນບາງອົງຈັ່ງຊີ້ ບໍ່ໄດ້ຄວາມສຸກຈາກການບັນພະຊາ, ບໍ່ໄດ້ຄວາມສຸກຈາກສິນ ຈາກສະມາທິ ກໍເຮັດຈັ່ງໃດບາດນີ້? ຄັນຊິສິກອອກໄປກໍຊິເຮັດຈັ່ງໃດນໍ ອາຍຸຫຼາຍແລ້ວ ຊິໄປເຮັດຫຍັງ? ກໍເລີຍເຂວໄປຫາຄວາມສຸກແບບທາງໂລກ ກໍຄືຄວາມສຸກແບບອາມິດ. ຈຶ່ງເຮົາເຫັນຂ່າວ ເຫັນຄາວພະສົງບາງອົງໄປເກີດເລື່ອງເກີດລາວ ຕົກແມ່ອອກແມ່ຕົນໄປ ອັນນັ້ນນະ. ເພາະວ່າເຂວໄປເອົາຄວາມສຸກແບບອາມິດ ແບບຊາວໂລກ. ພະພຸດທະເຈົ້າເພິ່ນປຽບໜ້າຟັງເດ້. ເພິ່ນປຽບວ່າຖ້າບວດເຂົ້າມາແລ້ວ ເຮົາບໍ່ໄດ້ຄວາມສຸກຈາກການບັນພະຊາ, ບໍ່ໄດ້ຄວາມສຸກຈາກສິນ ຈາກສະມາທິນີ້ ເພິ່ນປຽບເໝືອນ ຄວາມສຸກທາງໂລກກໍບໍ່ໄດ້, ຄວາມສຸກທາງບັນພະຊິດກໍບໍ່ໄດ້. ເພິ່ນປຽບຊີວິດເໝືອນກັນກັບໄມ້ທ່ອນ, ໄມ້ທ່ອນໜຶ່ງ ຕັດສົ້ນຕັດປາຍ, ມີໄຟໄໝ້ຢູ່ສອງສົ້ນ, ເຄິ່ງກາງມີຂີ້ຕິດ. ເພິ່ນປຽບປານນັ້ນ ພະພຸດທະເຈົ້ານະ. ໄປຈັບສົ້ນນັ້ນກໍໄຟໄໝ້ມື, ຈັບສົ້ນນີ້ກໍໄຟໄໝ້ມື, ຈັບເຄິ່ງກາງພັດຂີ້ຕິດ. ຊີວິດບັນພະຊິດນັກບວດນີ້ ຖ້າເຮົາບໍ່ໄດ້ຄວາມສຸກຈາກການບັນພະຊາ, ຈາກສິນ, ຈາກສະມາທິ ເປັນແບບນັ້ນເລີຍ. ຄວາມສຸກທາງໂລກເຮົາກໍລະມາແລ້ວແມ່ນບໍ່? ຄວາມສຸກທາງບັນພະຊາກໍບໍ່ໄດ້. ເພາະສະນັ້ນເຮົາຕ້ອງໃຫ້ໄດ້ ດ້ວຍການອົບຮົມຕົນນີ້ແຫຼະ. ຄວາມສຸກມັນມີຫຼາຍຂັ້ນ ມີຫຼາຍລະດັບ. ຄວາມສຸກແບບໂລກໆນີ້ກໍຍັງມີຫຼາຍ ເຊິ່ງເປັນຄວາມສຸກທີ່ປົນເຈືອຢູ່ດ້ວຍຄວາມທຸກອັນໃຫຍ່ຫຼວງ. ນີ້ເຮົາມາສັງເກດເບິ່ງ ສຸກຈາກການໄດ້ຂອງໃໝ່. ຢ່າງຄົນບາງຄົນນີ້ເນາະ ໃຊ້ເຄື່ອງເກົ່າ ເສື້ອຜ້າເກົ່າມາດົນ, ຕໍ່ມານີ້ມາໄດ້ເສື້ອໃໝ່ ເສື້ອຜ້າໃໝ່ ອັນດີອັນງາມ ດີໃຈ ເອົາມານຸ່ງກໍຍັງມີຄວາມສຸກ ມື້ໜຶ່ງສອງມື້ ນຸ່ງໄປນຸ່ງໄປ ຈັກໜ້ອຍມັນກໍເຊົາ ສອງສາມມື້ເບິດແລ້ວຄວາມສຸກໂຕນັ້ນ. ຄວາມສຸກຈາກການມີເງິນນີ້ກະສ່ຳໜຶ່ງ, ຄວາມສຸກຈາກການມີຊູ້ຮັກ ຄົນຮັກອີກກະແບບໜຶ່ງ. ແຕ່ວ່າຄວາມສຸກເຫຼົ່ານັ້ນກະແຕກຕ່າງກັນ. ເອົາ ຢ່າງຄວາມສຸກແບບຄົນຮັກຊູ້ຮັກກະ 3 ເດືອນ ຫຼື 1 ປີ. ຕອນໂປຣໂມຊັນນີ້ກະ ໂອ້ຍ ສຸດຍອດແຫ່ງຄວາມສຸກແລ້ວເນາະ. ບັດດົນໄປດົນໄປແລ້ວ ມັນກະຈືດຊືດ. ແລ້ວກະມັນກະບໍ່ເຫັນບໍ່ ມັນຈັ່ງຢາກໄປຫາມີກິກມີກອກ ມີນ້ອຍມີໃຫຍ່ນັ້ນນະ ມັນຈືດແລ້ວເດ ກະຢາກໄປເອົາໂຕໃໝ່ຫັ້ນນະ. ກະແມ່ນຈັ່ງຊັ້ນ ຄວາມສຸກທາງໂລກ ມີສຸກໜ້ອຍ ມີທຸກຫຼາຍ. ຄວາມສຸກຈາກການເສບກາມ ພະພຸດທະເຈົ້າວ່າ. ອັນນັ້ນສຸກທາງໂລກກໍຍັງມີຫຼາຍຢ່າງ. ທີນີ້ ສຸກທາງໂລກ ສຸດຍອດແຫ່ງຄວາມສຸກຂອງຄາລະວາດເດີ ຄືພະເຈົ້າຈັກກະພັດ. ການໄດ້ເປັນພະເຈົ້າຈັກກະພັດ ຄອບຄອງໂລກ ມີທະວີບທັງສີ່ເປັນຂອບເຂດ ນັ້ນຄືສຸດຍອດແຫ່ງມະນຸດສົມບັດ. ພະພຸດທະເຈົ້າວ່າຄວາມສຸກຂອງພະເຈົ້າຈັກກະພັດອັນນັ້ນນະ ມາທຽບໃສ່ການໄດ້ເປັນສາມະເນນ ຍັງບໍ່ທໍ່ສ່ຽວ 1 ສ່ວນ 16. ການໄດ້ເປັນພະເຈົ້າຈັກກະພັດຄອບຄອງໂລກນະ ຍັງບໍ່ທໍ່ສ່ຽວ 1 ສ່ວນ 16 ຂອງການໄດ້ເປັນສາມະເນນ. ບໍ່ຕ້ອງເວົ້າເຖິງຄູບາໃດ ນັ້ນ. ນີ້ພະພຸດທະເຈົ້າຊົງຕັດເຖິງຂະໜາດນີ້. ອັນສ່ຳປະຊາຊົນໂດຍທົ່ວໄປ ຄົນຮັ່ງຄົນມີໂດຍທົ່ວໄປ ເສດຖີໂດຍທົ່ວໄປ ເສດຖີກໍດີກວ່າຄົນຄະຫະບໍດີໂດຍທົ່ວໄປ ແມ່ນບໍ່? ມະຫາເສດຖີກໍດີກວ່າເສດຖີ ພະລາຊາກໍດີກວ່າເສດຖີ ພະຈັກກະພັດບາດນີ້ ຄອບຄອງໂລກ ມີລັດຕະນະເຈັດປະການ ມີຈັກແກ້ວອັນເປັນທິບພຸ້ນນະ ສະເຫວີຍສຸກເໝືອນກັນກັບເທວະບຸດໃນສະຫວັນ. ບັດມາທຽບໃສ່ສາມະເນນບໍ່ທໍ່ສ່ຽວ 1 ສ່ວນ 16. ຟັງເບິ່ງດີໆແມ້ຄູບາອາຈານ. ແລ້ວເປັນອີ່ຫຍັງລະເຮົາຈັ່ງໄປຄືຢາກຄືນໄປຫາບ່ອນເກົ່າແທ້ຊັ້ນນະ? ບາງອົງບວດຕັ້ງບັກຫຼາຍພັນສາແມ່ນບໍ່? ຈັ່ງໃດ ເພາະວ່າສິກແລ້ວ ເພິ່ນວ່າ ສິກໄປເຮັດຜີສັງ ແມ່ນບໍ່? ແມ່ອອກຢາກໃຫ້ຄູບາສິກຢູ່ບໍ່? ບໍ່ຢາກໃຫ້ສິກແລ້ວເນາະ. ຄັນແມ່ນນັ່ງຢູ່ເບິດນີ້ເປັນຍາທ່ານນີ້ ຈັກແມ່ນຊິຄັກເນາະ. ນັ່ງເຕັມຢູ່ນີ້ເປັນຍາທ່ານທຸກອົງນີ້ນະ ໂອ້ຍ ກໍຊິສຸດຍອດ. ດຽວນີ້ພະສົງເຮົາໜ້ອຍລົງ ໜ້ອຍລົງ ຄູບາອາຈານເອີຍ. ປີ 2016 ສະຖິຕິພະສົງເຮົານີ້ 35,000 ອົງ. ປີ 2021 ລົດລົງຍັງເຫຼືອ 22,000 ອົງ 29,000 ອົງຊັ້ນດອກ. ມາປີ 2023 ນີ້ ລົດລົງຍັງເຫຼືອ 22,000 ລົດລົງ 5,000 5,000 ເລີຍ ດຽວນີ້ນະ. ມັນເປັນຫຍັງຈຶ່ງເປັນຈັ່ງຊັ້ນ? ໝາຍຄວາມວ່າ ຄວາມສຸກໃນບັນພະຊາ ຄວາມສຸກໃນສະມາທິ ເຮົາພໍ້ກັນໜ້ອຍ. ຜູ້ໃດກໍພາກັນໄປຫຼົງຄວາມສຸກແບບໂລກ ຄວາມສຸກຈາກການເສບສະເຫວີຍ ທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ. ສະຖິຕິແຕ່ລະປີລົດລົງ ລົດລົງ. ເສັງຈົບ ມ.6 ພະສົງສາມະເນນເຮົາຫຼັ່ງສິກກັນ ມາບວດໃໝ່ກໍບໍ່ຫຼາຍປານໃດບາດນີ້. ເພາະສະນັ້ນລະເດີ ທີ່ເຮົາໄດ້ມາຝຶກ ມາຫັດ ມາອົບຮົມຕົວພວກເຮົາເອງນີ້ນະ ເປັນການເຮັດໃຫ້ພວກເຮົາດຳລົງຢູ່ໃນພະສາສະໜາ ເໝືອນດັ່ງໄດ້ກ່າວແລ້ວເມື່ອກີ້ນີ້ ວ່າຂະໜາດເປັນພະເຈົ້າຈັກກະພັດ ກໍຍັງບໍ່ທໍ່ສ່ຽວ 1 ສ່ວນ 16 ຂອງການໄດ້ເປັນສາມະເນນ. ນັ້ນ ເຮົາມາເບິ່ງພະພຸດທະເຈົ້າເດີ ບັດນີ້ເດີ ມາເບິ່ງພະພຸດທະເຈົ້າ. ພະພຸດທະເຈົ້າເຮົານີ້ ເວລາເພິ່ນເກີດຂຶ້ນມານັ້ນນະ ປະສູດອອກຈາກພະຄັນພະມານດາ ຂຸມຊັບສີ່ມຸມເມືອງນັ້ນເກີດຂຶ້ນເລີຍ. ຂຸມຊັບນະ ຂຸມເງິນຂຸມຄຳນະ ເກີດຂຶ້ນໃນສີ່ມຸມເມືອງເລີຍ. ເພິ່ນເອງເຫັນເອງ ເລິກຢູ່ 80 ສອກ ອັນຂຸມຊັບອັນນັ້ນນະ ເກີດຂຶ້ນພ້ອມ. ເພິ່ນເອີ້ນວ່າສະຫະຊາດ ສະຫະຊາດຄືສິ່ງທີ່ເກີດຂຶ້ນພ້ອມເພິ່ນນະ. ຫຼັງຈາກນັ້ນແລ້ວກໍໄດ້ ຕອນເພິ່ນຊິອະພິເສກ ຕອນເພິ່ນຊິອະພິເສກ ພະເຈົ້າສຸດໂທທະນະຢາກສ້າງປາສາດໃຫ້ພະໂອລົດເພິ່ນ. ອາສະນະຂອງພະອິນຮ້ອນເລີຍເດ້. ພະອິນວ່າ ພະມະຫາສັດເຈົ້ານີ້ບໍ່ສົມຄວນທີ່ຈະຢູ່ໃນປາສາດອັນມະນຸດສ້າງ. ເພິ່ນກໍແຕ່ງໃຫ້ວິສຸກຳເທບພະບຸດລົງມາເລີຍ ມາເນລະມິດປາສາດສາມລະດູນັ້ນ ໃຫ້ແກ່ພະມະຫາສັດເຈົ້າ. ພະມະຫາສັດເຈົ້ານີ້ກໍໄດ້ສະເຫວີຍຄວາມສຸກຢູ່ໃນປາສາດສາມລະດູນັ້ນ ທີ່ເທວະດາເນລະມິດຂຶ້ນໃຫ້ ສະເຫວີຍຄວາມສຸກຕັ້ງແຕ່ອາຍຸ 16 ປີຕອນແຕ່ງງານ ຈົນວ່າ 29 ປີ ຍັງອີກ 7 ມື້ ຊິໄດ້ເປັນພະເຈົ້າຈັກກະພັດ ຈັກແກ້ວອັນເປັນທິບຊິເກີດຂຶ້ນ. ເພິ່ນສະຫຼະອອກບວດ ເໝືອນກັນກັບຖົ່ມນ້ຳລາຍອອກຈາກປາກ ຖົ່ມນ້ຳລາຍອອກຈາກປາກ ຍ່ອມບໍ່ມີຄວາມຍິນດີ. ສັນໃດເພິ່ນສະຫຼະລາຊະສົມບັດຂອງເພິ່ນນັ້ນອອກບວດ ສະແຫວງຫາໂມກຂະທຳ ສະຫຼະສົມບັດຈັກກະພັດນັ້ນ ພະຍາມານມາລັດເລີຍເດ້ ພະຍາມານ ພະຍາມານມາລັດຂ້າງໜ້າເລີຍ ວ່າ ຂ້າແຕ່ພະມະຫາສັດເຈົ້າ ຂໍທ່ານຈົ່ງສະເດັດກັບຄືນໄປ ອີກ 7 ວັນທ່ານຈະໄດ້ເປັນພະເຈົ້າຈັກກະພັດ. ອ້າວ ທ່ານເປັນໃຜ? ຂ້ານ້ອຍເປັນພະຍາມານ ກ່ຽວອີ່ຫຍັງກັບເຈົ້າ? ຂ້ານ້ອຍຊິບັນດານໃຫ້ຝົນແກ້ວ ຝົນເງິນ ຝົນຄຳຕົກລົງມາໃຫ້ ວ່າຊັ້ນນະ. ເພິ່ນກໍເລີຍວ່າ ຮູ້ຢູ່ ຂ້າພະເຈົ້າຮູ້ເລື່ອງນັ້ນ ຫຼີກໄປເຖີດພະຍາມານ ເຮົາຈະສະແຫວງຫາໂພທິທຳ. ໄປເລີຍລູກ ພະຍາມານມາຫ້າມເດ້ນັ້ນ ກໍຍັງໄປ. ພະຍາມານວ່າ ເຮົາເຕືອນເຈົ້າແລ້ວ ຕໍ່ໄປນີ້ຈະຄອຍຕິດຕາມທຸກຂະນະແກ່ເຈົ້າ. ເມື່ອໃດກາມະສັນທະເກີດຂຶ້ນ, ເມື່ອໃດພະຍາປາທະເກີດຂຶ້ນ, ເມື່ອໃດວິຫິງສາເກີດຂຶ້ນໃນຈິດໃນໃຈຂອງທ່ານ, ເມື່ອນັ້ນເຮົາຈະໄດ້ໂອກາດ. ເບິ່ງແນ່ນະ ພະຍາມານຈອບຢູ່ເດ້ລູກ. ເມື່ອໃດກາມະສັນທະມັນປາກົດປຶບຂຶ້ນໃນໃຈມະຫາສັດເຈົ້າ ແລ້ວແມ່ນໄດ້ໂອກາດໄດ້ຊ່ອງເລີຍ. ແຕ່ວ່າບໍ່ໄດ້ໂອກາດຈັກເທື່ອ ພະຍາມານນະ ຕິດຕາມພະມະຫາສັດເຈົ້ານັ້ນ 6 ປີ ບໍ່ໄດ້ຊ່ອງ ບໍ່ໄດ້ໂອກາດຈັກເທື່ອ ຈົນຊິຕັດສະຮູ້ ພະຍາມານວ່າ ປາດຕິໂທ ຊິພົ້ນແລ້ວເດີ ວ່າຊັ້ນ ຈຶ່ງຍົກທັບໃຫຍ່ມານັ້ນນະ ເຫັນບໍ່? ກ່ອນຕັດສະຮູ້ນະ ບໍ່ຮູ້ວ່າໄດ້ຍິນແຈ້ງຢູ່ບໍ່ນີ້? ຝົນມັນຄືມາສະຫຼອງໃຫ້ຄັກແທ້. ຝົນຄືມາສະຫຼອງໃຫ້ຄັກແທ້ບັດນີ້. ຄັນມຸງອາລູຊິງເນາະ, ຄັນແມ່ນມຸງຊີແພັກບໍ່ມີບັນຫາເດ້ນີ້. ມຸງອາລູຊິງນີ້ມັນຈະດັງແຮງຫຼາຍ ເໝືອນມຸງສັງກະສີ. ເປັນນຳຂ້ານ້ອຍຈົ່ມມາສຸດທາງ ເພາະວ່າມັນແລ້ງ ມັນໄປຕົກຢູ່ແຕ່ວຽງ ຢູ່ວຽງຕົກກໍຕົກແທ້ໆ ຝົນນະ ຕົກຄູ່ມື້ ທັງເຊົ້າທັງກາງຄືນ. ມັນຕົກຄູ່ມື້ເດ້ນີ້ ມັນຫາກະເຊົາມື້ເຊົ້ານີ້ເດ້ ຢູ່ວຽງນະ. ບັດມາທາງສະຫວັນເຮົາພັດດິນແຫ້ງຢູ່. ເອົ້າ ມັນຄືເປັນຈັ່ງຊີ້ຫັ້ນນະ ຈົ່ມມາບັດນີ້ ມັນເລີຍຕາມມາຊະບາດນີ້ ຝົນກໍໄດ້ເນາະ. ຢຸດຢູ່ສາກ່ອນ ບໍ່ໃຫ້ມັນບໍ່ໄດ້ຍິນ. ໄດ້ຍິນຢູ່ບໍ່? ຮະ? ເພິ່ນຄືມາສະຫຼອງໃຫ້ຄັກແທ້. ນັ່ງສະມາທິຖ້າເດີ ເຮົາກໍໄດ້ເດີ. ຍັງແຈ້ງຢູ່ ຍັງໄລຟ໌ສົດແຈ້ງຢູ່ເດີ. ໂອ້ ໄດ້ເນາະ ໂດຍ ຢາກທ່ານເທດໄປເລີຍເນາະ. ເອົາເທດໄປເລີຍ ຍາທ່ານແກ້ວເພິ່ນວ່າແຈ້ງຢູ່ ເພິ່ນວ່າ. ໂອ້ ບາລະມີແກ່ກ້າ ເພິ່ນວ່າ ຍາທ່ານເພິ່ນຍ້ອງ. ພໍດີເທດແຂ່ງຝົນເນາະ. ເອົາ ທີນີ້ເຮົາມາເບິ່ງພະພຸດທະເຈົ້າຫັ້ນນາ ຄູບາອາຈານ ສະຫຼະຈັກກະພັດສົມບັດອອກບວດ. ເອົາມາເບິ່ງພະມະຫາກັດສະປະບາດນີ້. ມະຫາກັດສະປະນີ້ມີຊັບຢູ່ 80 ໂກດ ມີບໍ່ຄຳ ເພາະວ່າເພິ່ນເຮັດເໝືອງຄຳຢູ່ 72 ບໍ່ ບໍ່ຄຳເພິ່ນນັ້ນ ພະມະຫາກັດສະປະນະ. ແລ້ວບາດນີ້ພື້ນທີ່ນາເພິ່ນນັ້ນ ທີ່ໃຫ້ຄົນທາດກຳມະກອນເຮັດນັ້ນ 12 ໂຍດ ພື້ນທີ່ນາເພິ່ນນັ້ນ 12 ໂຍດ ໃນບໍລິເວນ 12 ໂຍດ ມີບໍ່ຄຳຢູ່ 72 ບໍ່ ບໍ່ໜຶ່ງມັນກໍຍັງລວຍມະຫາເສດຖີພໍແຮງແລ້ວແມ່ນບໍ່ລະ? ຊັບສົມບັດເພິ່ນນີ້ ບາດເວລາພໍ່ແມ່ເພິ່ນເສຍຈາກໄປແລ້ວ ເພິ່ນຊິອອກບວດ ເພິ່ນຊິອອກບວດແລ້ວເພິ່ນປະກາດໃຫ້ທານ ປະກາດວ່າໃຜຕ້ອງການຊັບສົມບັດໃຫ້ມາເອົາ ເພິ່ນລະໃຫ້ທານ ໃຫ້ທານຢູ່ນັ້ນ ມັນບໍ່ບົກ ບໍ່ຜ່ອງຈັກເທື່ອ ຊັບສົມບັດເພິ່ນນະ. ໂອ້ຍ ເພິ່ນວ່າ ຊິມາມົວແຕ່ໃຫ້ທານຢູ່ນີ້ ມັນຊິບໍ່ເບິດຈັກເທື່ອເດ້. ເປີດເລີຍບາດນີ້ ວ່າທ່ານໃດຕ້ອງການຊັບສົມບັດຢ່າງໃດ ຈົ່ງຂົນເອົາໄປເຖີດ. ແລ້ວກໍແປງຮ່າງກາຍເປັນຄົນທຳມະດາ ເຮັດຄືກັນກັບທາດກຳມະກອນນີ້ ລັກອອກໄປຈາກປາສາດ ໄປຊີວິດ ແລ້ວພວກທາດກຳມະກອນເຫັນຜູ້ໜຶ່ງຈື່ໄດ້ ໄປຮ້ອງໄປໄຫ້ໃສ່ວ່າ ຢ່າສຸປະພວກຂ້ານ້ອຍ. ເພິ່ນກໍບໍ່ໄດ້ສົນ ເດີນທາງອອກໄປກັບນາງພັດທະກາປິລານີ ຜູ້ເປັນພັນລະຍາເພິ່ນນະ ອອກບວດຄືກັນ ມຸ່ງກົງຕໍ່ພະອະລະຫັນ. ອົງຜູ້ໃດເປັນພະອະລະຫັນໃນໂລກ ບວດອຸທິດຕໍ່ຜູ້ນັ້ນ ເພິ່ນວ່າ. ເດີນໄປຄາວໜຶ່ງ ບາດນີ້ໄປຮອດທາງສາມແຍກ ແຍກຈາກກັນ. ເວລານາງພັດທະກາປິລານີນະແຍກຈາກເພິ່ນນະນະ ເພິ່ນກໍແຍກໄປອີກທາງໜຶ່ງ ແຜ່ນດິນຈົນໄຫວເດ້. ພະພຸດທະເຈົ້າສະເດັດໄປປະທັບນັ່ງຢູ່ໃຕ້ຕົ້ນນິໂຄດ ຖ້າພະມະຫາກັດສະປະນັ້ນ. ເພິ່ນມີຊັບສົມບັດຫຼາຍປານນັ້ນ. ຢ່າງພະອະນຸລຸດທະກໍຄືກັນ ພະມະຫາສາວົກທັງຫຼາຍ ພະໂມກຄັນລານະ ພະສາລີບຸດ ມີແຕ່ຜູ້ມີຊັບສົມບັດຫຼວງຫຼາຍ ແຕ່ສະຫຼະຊັບສົມບັດເຫຼົ່ານັ້ນເໝືອນກັນກັບຖົ່ມນ້ຳລາຍຖິ້ມ. ນີ້ເຮົາມາພິຈາລະນາເບິ່ງ ບັດພວກເຮົາລະມີຊັບຈັກຕື້ ພະສົງເຮົານັ້ນນະ ຄູບາເຮົາບາງອົງນັ້ນນະ ອີ່ແມ່ມີເງິນຈັກຕື້ ອີ່ພໍ່ມີເງິນຈັກລ້ານ. ນີ້ເຮົາຕ້ອງມາທົບທວນຄືນເບິ່ງເດ້. ບາງຄົນແບບວ່າ ໂອ້ຍ ໄປສະໝັກວຽກລັດຖະກອນຢູ່ ກຳລັງໄດ້ລັດຖະກອນ ໂອ້ ເຂົາຊິໃຫ້ແລ້ວ ສິກໄປ ໄດ້ຕົວເລກແລ້ວອາຈານ ວ່າຊັ້ນ. ເຮົາຖາມວ່າ ສິກໄປເຮັດຫຍັງ? ບວດຕັ້ງ 10 20 ປີ ຄູບາອາຈານເອີຍ ອາຍຸ 30 ປີແລ້ວ ບວດຮັບໃຊ້ພະສາສະໜາ ໂອ້ຍ ຂ້ອຍໄດ້ໂຕເລກແລ້ວ ວ່າຊັ້ນນະ ໄປແລ້ວມັນຊິເບິດເຂດ ເບິດກຳນົດ ເຂົາວ່າ ພາສາໄດ້ໂຕເລກຊື່ໆນັ້ນເດ້ ຍັງໄປແລ້ວ. ອັນບັດເພິ່ນນັ້ນນາ ກອງສົມບັດບັກໃຫຍ່ເພິ່ນຍັງປະໄປໄດ້. ນີ້ຖ້າເຮົາກໍພາກັນພິຈາລະນາໂຕນັ້ນເດີ. ມາໃນເຖິງສະໄໝປັດຈຸບັນນີ້ ອາຍຸມະນຸດເພິ່ນແຮ່ງໜ້ອຍ ສັ້ນລົງ ສັ້ນລົງ ອາຍຸມະນຸດນະນະ ມັນບໍ່ໄດ້ຫຼາຍເດ້ ອາຍຸຮອດ 30 ປີແລ້ວນີ້ ມັນເບິດແລ້ວ ເບິດເຂດແລ້ວ. ເຮົາກຳນົດບໍ່ໄດ້ເລີຍວ່າເຮົາຈະຢູ່ໄປຮອດມື້ໃດ. ເປັນຫຍັງບໍ່ອຸທິດຕົນຕໍ່ພະສາສະໜາ ຕໍ່ພະທຳວິໄນ? ນີ້ ເປັນຫຍັງບໍ່ອຸທິດຕົນຕໍ່ພະລັດຕະນະໄຕ ເປັນຊີວິດອັນປະເສີດທີ່ສຸດ ທີ່ໄດ້ມາບວດໃນທຳວິໄນນະ? ສິກອອກໄປເຮັດຫຍັງ? ບາງຄົນນີ້ຢາກສິກເດີ ເຫດຢາກສິກ ໜຶ່ງ ເບື່ອ ເບື່ອໜ່າຍ ຢູ່ຊື່ໆນີ້ມັນກໍເບື່ອ ເກີດຄວາມເບື່ອຄວາມໜ່າຍ ບໍ່ມັກຊີວິດແບບນີ້ ບໍ່ຢາກຢູ່ໃນພິທີຣີຕອງ ບໍ່ຢາກຢູ່ໃນຮີດ ບໍ່ຢາກຢູ່ໃນການປະຕິບັດແບບນີ້ ເກີດຄວາມເບື່ອຄວາມໜ່າຍ ເພິ່ນເອີ້ນວ່າເຊັງ ພາສາປັດຈຸບັນນີ້ ມັນເຊັງ ຢູ່ຊື່ໆມັນເຊັງຂຶ້ນມາເລີຍ ເບື່ອໜ່າຍ ເຊັງ ຢາກໜີ ຢາກໄປ ໄປນະ ມັນເກີດຄວາມເຊັງ. ອັນຕໍ່ມາບາດນີ້ ແມ່ນມັກຜູ້ຍິງ ກໍແມ່ອອກມາກ່ຽວເອົາ ມາລົມເອົາ ກໍລົມນຳກັນນັ້ນແຫຼະ ທັງພະທັງແມ່ອອກນັ້ນແຫຼະ. ຄູ່ມື້ນີ້ແຮ່ງຈີບກັນງ່າຍແມ່ນບໍ່ແມ່ອອກ? ລົມກັນງ່າຍຄູ່ມື້ນີ້ນະ ມັນມີໂທລະສັບ ວັອດແອັບ ບໍ່ມີໃຜຮູ້ໃດ ແຊັດຫາກັນງ່າຍໆ ລົມກັນງ່າຍໆ ບໍ່ມີໃຜຮູ້. ແຕ່ກ່ອນນີ້ມັນຕ້ອງໄດ້ຂຽນຈົດໝາຍ ຫຼືວ່າບອກຂ່າວກັນ. ປັດຈຸບັນນີ້ນະ ແຊັດເອົາ ມັນເລີຍລົມເລີຍຈີບກັນງ່າຍ. ອັນນີ້ຄັບ ພະອົງໃດຂາດສະຕິ ເຜີສະຕິ ກໍຕົກໄປສູ່ອຳນາດຂອງແມ່ອອກ ຕົກໄປສູ່ອຳນາດຂອງມາຕຸຄາມ ກໍຢາກສິກ ນັ້ນກໍໄດ້ ນັ້ນ. ບາງພວກຢາກສິກ ເພາະວ່າຈະໄປສ້າງຄອບສ້າງຄົວຕາມທີ່ໄດ້ຝັນໄວ້ ເພິ່ນວ່າ ອັນທີ່ໄດ້ຕັ້ງໃຈໄວ້ວ່າຈະໄປເຮັດແບບນັ້ນເຮັດແບບນີ້ ກໍສິກອອກໄປ. ບາງຄົນກໍວ່າໄປສ້າງ ຜະລິດປະຊາກອນ ເພິ່ນເວົ້ານະ ໄປຜະລິດພົນລະເມືອງ ເພິ່ນເວົ້າຄືຫຍັງນີ້ເດ້ ພົນລະເມືອງມັນຊິລົ້ນໂລກແລ້ວ ໄປຜະລິດມັນເຮັດອີ່ສັງເອົາ ພົນລະເມືອງບັກຫຼາຍໆ ນີ້ ດຽວນີ້ມັນກໍຊິບໍ່ມີຮອດບ່ອນຢູ່ແລ້ວ ຍາດກັນຢູ່ແລ້ວ ຊິໄປຜະລິດມັນເຮັດອີ່ສັງແມ່ນບໍ່ລະ? ແລ້ວກໍສິກຂາລາເພດອອກໄປ ບາງອົງບາງທ່ານກໍໄດ້. ອັນນີ້ກໍຢູ່ໃນເຫດອັນຕະລາຍຂອງພະພິກຂຸສີ່ປະການນັ້ນແຫຼະ ມັນຢູ່ໃນຫັ້ນແຫຼະ ໄພສີ່ປະການຂອງພະພິກຂຸນະ ນັບຕັ້ງແຕ່ພີ້ ໄພຄືຄື້ນ ໄພຄືນ້ຳວົນ ໄພຄືແຂ້ ໄພຄືປາຮ້າຍ ໄພສີ່ປະການນັ້ນແຫຼະ ມັນຢູ່ໃນຫັ້ນແຫຼະ. ໄພຄືຄື້ນຄືຫຍັງ? ນັບຕັ້ງແຕ່ພີ້ແລ້ວ ການບວດເຂົ້າມາແລ້ວກໍອົດທົນຕໍ່ຄຳສັ່ງສອນ ຕໍ່ລະບຽບ ຕໍ່ວິໄນຫຍັງຕ່າງໆ ຄຳສັ່ງສອນຄູບາອາຈານບໍ່ໄດ້ ກໍສິກຂາລາເພດອອກໄປ. ໄພຄືນ້ຳວົນ ໄພຄືແຂ້ ນີ້ ເຫັນແກ່ປາກແກ່ທ້ອງ ເຫັນແກ່ກິນ ເຫັນແກ່ກາມ ກໍສິກອອກໄປ. ໄພຄືປາຮ້າຍ ບັດນີ້ນະ ປາສະຫຼາມກໍຄືແມ່ຍິງນະ ກໍຢູ່ໃນໄພສີ່ປະການນີ້ແຫຼະ ເຮັດໃຫ້ພວກເຮົາສິກນະ ເຮົາກໍລະວັງ ຖ້າເຮົາລະວັງໄດ້ ເຮົາກໍຢູ່ລອດປອດໄພເດີ. ອັນໃດຈະເປັນເຄື່ອງຄຸ້ມຄອງທີ່ດີທີ່ສຸດ ຄືສິນ. ສິນເປັນເຄື່ອງຄຸ້ມຄອງ ເປັນເຄື່ອງປ້ອງກັນໄພທັງຫຼາຍ. ເພາະສະນັ້ນ ໃຫ້ຊຳລະສິນຂອງເຮົານີ້ ຮັກສາສິນຂອງເຮົານີ້ໄວ້ໃຫ້ດີໆ. ອັນນີ້ຈະເປັນເຄື່ອງຄຸ້ມຄອງເຮົາເດີ ຄູບາອາຈານ. ເຮົາມາເຂົ້າປະລິວາດນີ້ ມາຊຳລະສິນຂອງເຮົາໃຫ້ບໍລິສຸດຜຸດຜ່ອງ ແລ້ວພວກເຮົາກໍຈະໄດ້ດຳລົງຢູ່ໃນພະສາສະໜາ ໃນທຳວິໄນຕໍ່ໄປ. ທີນີ້ສິນມີຢູ່ເທົ່າໃດ? 227 ຂໍ້. ຖ້າໄປເບິ່ງເອົາ ມັນຄືຫຼາຍແທ້. ມີພະອົງໜຶ່ງເດ້ ໃນສະໄໝພຸດທະການ ລາວເວົ້າວ່າສິນມັນຫຼາຍໂພດ ທັງ 150 ຂໍ້ ເຮັດບໍ່ໄດ້ດອກ ທຳບໍ່ໄດ້ດອກ ສິກໄປດີກວ່າ. ເຮົາສິກອອກໄປກໍໃຫ້ທານຮັກສາສິນຫ້າໄດ້ຢູ່ ລາວວ່າ. ໄປຂໍທູນລາພະພຸດທະເຈົ້າ ຊິສິກ. ພະພຸດທະເຈົ້າວ່າ ເປັນຫຍັງຊິສິກ? ໂອ້ຍ ເຮັດບໍ່ໄດ້ ວິໄນຫຼາຍຂໍ້ໂພດ. ພະພຸດທະເຈົ້າເລີຍວ່າ ຖ້າຈັ່ງຊັ້ນ ທ່ານຮັກສາອັນໜຶ່ງໄດ້ບໍ່? ຮັກສາຫຍັງ? ຮັກສາໃຈ. ຄັນທ່ານຮັກສາໃຈໄວ້ດ້ວຍດີ ທ່ານຊື່ວ່າຈະເປັນຜູ້ຮັກສາໄດ້ເບິດທັງ 150 ຂໍ້ນັ້ນ. ລາວກໍເລີຍວ່າຮັກສາໃຈໄດ້ອັນດຽວໜຶ່ງ ໄປຮັກສາໃຈກໍຍັງໄດ້ບັນລຸທຳເປັນພະອະລະຫັນນັ້ນເດ. ອັນນີ້ຄືກັນນັ້ນແຫຼະ ສິນ 227 ຂໍ້ນັ້ນ ເປັນມາຢູ່ໃນອານາປະຕິໂມກ ມາຢູ່ໃນພະວິໄນຄືອານາປະຕິໂມກ ເປັນປະຕິໂມກຂະສັງວະລະສິນ. ແຕ່ສິນຈິງໆມັນມີນັບແຕ່ປະຕິໂມກຂະສັງວະລະສິນ ສັງລວມລະວັງໃນພະປະຕິໂມກ, ອິນທຣີຍະສັງວະລະສິນ ສັງລວມລະວັງໃນອິນຊີ ອິນຊີຂອງເຮົາມີຫຍັງ? ມີຕາ ຫູ ດັງ ລີ້ນ ກາຍ ໃຈ ແມ່ນບໍ່? ອິນຊີທັງຫົກນີ້ນະ ສັງລວມລະວັງຢູ່ບ່ອນໃດ? ສັງລວມລະວັງຕາ ສັງລວມລະວັງຫູ ສັງລວມລະວັງລີ້ນ ກາຍ ໃຈຂອງພວກເຮົານີ້ ດັງ ລີ້ນ ກາຍ ໃຈຂອງພວກເຮົານີ້ ບໍ່ໃຫ້ມັນໄປຫຼົງໄຫຼ ບໍ່ໃຫ້ມັນໄປປະໝາດ ບໍ່ໃຫ້ມັນໄປເຜີສະຕິ ເມື່ອເຫັນຮູບ. ສັງລວມຕາ ກໍສັງລວມຕາໄວ້ດ້ວຍດີ ເມື່ອຕາກະທົບຮູບ ບໍ່ໃຫ້ມັນໄປຍິນດີ ບໍ່ໃຫ້ມັນໄປຍິນຮ້າຍ. ຫູໄປກະທົບກັບສຽງ ບໍ່ໃຫ້ມັນໄປຍິນດີ ບໍ່ໃຫ້ມັນໄປຍິນຮ້າຍ. ມາລວມຢູ່ກໍຄືໃຈນັ້ນແຫຼະ ສັງລວມໃຈໄວ້ດ້ວຍດີ. ເມື່ອໃດສັງລວມໃຈໄວ້ ຕາ ຫູ ດັງ ລີ້ນ ກາຍ ມັນກໍເປັນອັນໄດ້ ນັ້ນ ເໝືອນພະກຸມາລະກັດສະປະ ເພິ່ນໄປຢູ່ໃນປ່າມະຫາວັນ ພະພົມ ພົມຄັດຕິກາລະ ເຊິ່ງເປັນໝູ່ເພິ່ນ ພົມຢູ່ໃນຊັ້ນສຸດຕາວາດ ລົງມາຫາ ແລ້ວມາຕັ້ງຄຳຖາມ 16 ຂໍ້ ນັບຕັ້ງແຕ່ພີ້ແຫຼະ ເພິ່ນວ່າ ມີໂພນປວກຢູ່ໂພນໜຶ່ງ ເພິ່ນວ່ານະ ກາງຄືນເປັນຄວັນ ກາງວັນເປັນແປວ ເພິ່ນວ່າ ແລ້ວກໍມັນກໍມີຮູ ເພິ່ນວ່ານັ້ນນະ ໂພນນັ້ນ ໂພນປວກນັ້ນນະ ແລ້ວກໍເພິ່ນປຽບຮ່າງກາຍນີ້ເໝືອນກັນກັບໂພນ. ເພິ່ນຖາມແຕ່ເທົ່ານັ້ນລະ ບາດນີ້ເພິ່ນໃຫ້ພະກຸມາລະກັດສະປະນະໄປຖາມພະພຸດທະເຈົ້າ ຫຼືສາວົກພະພຸດທະເຈົ້າ. ພະພຸດທະເຈົ້າເພິ່ນກໍຊີ້ແຈງໃຫ້ຟັງວ່າ ໂພນປວກນັ້ນໄດ້ແກ່ຮ່າງກາຍ ກາງຄືນເປັນຄວັນ ກາງວັນເປັນແປວ ໄດ້ແກ່ກາງຄືນນະຄຸ້ນຄິດນຳວຽກນຳການນຳງານ ກາງເວັນມາແລ້ວກໍເປັນແປວ ກໍບຸກລຸຍຕິລະ ແມ່ນບໍ່ລະ ເຮັດງານເໝືອນກັນກັບແປວໄຟ. ຫຼັງຈາກນັ້ນກໍວ່າມັນມີຮູ ພິກຂຸຜູ້ມີຄວາມພຽນພະຍາຍາມໄປຂຸດໂພນປວກ ບາດນີ້ ຂຸດລົງໄປພໍ້ເຕົ່າ ພໍ້ນັ້ນ ພໍ້ທາງສາມແຍກ ພໍ້ຂຽງ ສັບຊີ້ນ ພໍ້ຊີ້ນ ເພິ່ນໄລ່ໄປລົງໄປຈົນພໍ້ນາກ. ພະພຸດທະເຈົ້າແກ້ໃຫ້ເບິດ. ແລ້ວກໍອີກຕົນໜຶ່ງກໍແມ່ນພະໂປທິລະ ພະໂປທິລະໄປຟັງສາມະເນນເທດ. ພະໂປທິລະໄປຟັງສາມະເນນເທດ ສາມະເນນວ່າ ມີໂພນປວກຢູ່ໂພນໜຶ່ງ ມີຢູ່ຫົກຮູ ບາດນີ້ໃນໂພນນັ້ນມີແລ່ນ ແລ່ນຕົວໜຶ່ງ ມັນເຂົ້າມັນອອກຢູ່ທັງຫົກນີ້ນະ ແລ້ວໄປອຸດຮູຫ້າຮູ ບາດນີ້ຈົ່ງໄວ້ຮູໜຶ່ງ ແລ້ວຈອບເບິ່ງແຕ່ຮູດຽວອັນນັ້ນ. ພະໂປທິລະເພິ່ນໄດ້ຟັງຈັ່ງຊັ້ນ ເພິ່ນເຂົ້າໃຈເລີຍວ່າ ໂອ້ ໄດ້ແກ່ຮ່າງກາຍນີ້ປະກອບດ້ວຍອາຍະຕະນະທັງຫົກ ກໍຄືໄປສັງລວມລະວັງຕາ ຫູ ດັງ ລີ້ນ ກາຍ. ຫຼັງຈາກນັ້ນມາຈອບເບິ່ງແຕ່ໃຈ ບາດນີ້ເພິ່ນໄປປະຕິບັດທຳຄາວດຽວໄດ້ບັນລຸທຳເປັນພະອະລະຫັນ. ອັນນີ້ກໍຄືກັນເດີ ພວກເຮົານີ້ນະ ສິນທັງຫຼາຍ ມີສິນປະຕິໂມກຂະສັງວະລະສິນ, ອິນທະຍະສັງວະລະສິນ ຄືການສັງລວມລະວັງອິນຊີທັງຫ້າທັງຫົກນີ້ ກໍເປັນສິນຄືກັນເດ້. ສຳລວມລະມັດລະວັງໃຈນີ້ ສິນມັນຈະໄດ້ເລີຍ. ມັນຍາກນຳຕົວໃຈນີ້ແຫຼະ. ທີນີ້ຕໍ່ມາມັນແມ່ນຫຍັງບາດນີ້? ອາຊີວະປະລິສຸດທິສິນ ຄືສິນຄືອາຊີວະອັນບໍລິສຸດ ໄດ້ແກ່ລ້ຽງຊີວິດ ບໍ່ໄປເປັນແບບອະເນສະນາ ຄືສະແຫວງຫາອັນບໍ່ເປັນທຳ, ມີການໄປປະຈົບປະແຈງເຂົາ, ມີການໄປເອີ່ຍປາກອອກປາກຂໍຮ້ອງເຂົາ ນັ້ນ ດຳລົງຊີວິດດ້ວຍອາໄສລຳແຂ້ງຕົນເອງ ແລ້ວກະສັນ ມີພໍສັນກະສັນ ແລ້ວກະແລ້ວ ນັ້ນ ອັນນີ້ກະເປັນສິນ ພິຈາລະນາປັດໄຈສີ່ ແລະ ບໍລິໂພກກະເປັນສິນ ປັດຈະຍະນິດສິຕະສິນ ສິນຄືການບິນທະບາດ ເສນາສະນະ ແລ້ວກະເພສັດ ຄືເຮົາສຸໂຕ ນັ້ນເດີ. ຕົວນີ້ແຫຼະ ທີ່ຈະຕ້ອງໄດ້ປະພຶດປະຕິບັດ ສິນຂອງນີ້ເປັນເຄື່ອງຄຸ້ມຄອງ ເປັນເຄື່ອງຄຸ້ມຄອງປ້ອງກັນພວກເຮົາ ໃຫ້ລອດພົ້ນຈາກໄພທັງສີ່ນະ. ໄພຄືຄື້ນ, ໄພຄືນ້ຳວົນ, ໄພຄືແຂ້, ໄພຄືປາຮ້າຍ, ປາສະຫຼາມນັ້ນ ຈະລອດພົ້ນຈາກໄພສີ່ປະການນັ້ນ ຄັນເຮົາມີສິນຕົວນີ້ເປັນເຄື່ອງຄຸ້ມຄອງ. ເມື່ອໃດມີສິນແລ້ວກະຈິດໃຈກະເປັນສະມາທິ ກະເປັນສຸກ. ຄວາມສຸກຕົວນີ້ປະເສີດກວ່າຄວາມສຸກອັນເກີດຈາກອາມິດ ຈາກເງິນຈາກຄຳ. ເພາະສະນັ້ນແລ້ວ ພະອະລິຍະເຈົ້າທັງຫຼາຍເພິ່ນຈຶ່ງສະຫຼະຊັບສົມບັດອັນໃຫຍ່ຫຼວງ ທີ່ເປັນວັດຖຸເປັນອາມິດ ເໝືອນກັນກັບຖົ່ມນ້ຳລາຍຖິ້ມ ບໍ່ໄດ້ມີຄວາມສະອອນວ່າຢາກໄດ້. ນີ້ເພິ່ນເປັນຈັ່ງຊັ້ນນະ ເພາະວ່າມັນໄດ້ຮັບຄວາມສຸກຈາກການບັນພະຊາ, ຈາກສະມາທິ, ຈາກການຈະເລີນພາວະນາ. ທີນີ້ເສີມເຕີມອີກຢູ່ໃນສິນ. ສິນນີ້ ເພາະພວກເຮົາມີສິນ ເຮົາຈຶ່ງມີຊື່ວ່າພິກຂຸເດີ. ເຮົານີ້ພາສາບາລີເອີ້ນວ່າພິກຂຸ, ພາສາລາວເຮົາເອີ້ນຄູບາ, ທາງວຽງເອີ້ນຄູບາ, ທາງເໜືອນະເອີ້ນສາທຸ, ເອີ້ນຕຸ, ເອີ້ນຕຸເຈົ້າ, ເອີ້ນສາທຸ, ທາງວຽງເອີ້ນຄູບາ, ມາທາງສະຫວັນເອີ້ນອາຍາ, ອັນຍາກັບຍາຄູ ແມ່ນບໍ່? ມາທາງນີ້ແມ່ນອັນຍາ ຍາຄູ. ແຕ່ວ່າພາສາບາລີແຫຼະແມ່ນພິກຂຸ. ພິກຂຸນີ້ນະ ຖ້າແປຕາມໂຕແປວ່າຜູ້ຂໍ, ກໍຄືເຮົາໄປອອກບິນທະບາດ, ອາໄສຊາວບ້ານດຳລົງຊີວິດ. ແຕ່ວ່າໂດຍອັດ ໂດຍຄວາມໝາຍນັ້ນ ແປວ່າຜູ້ເຫັນໄພໃນວັດຕະສົງສານ. ເພາະສະນັ້ນ ເຮົາເຮັດຈັ່ງໃດ ເຮົາຈຶ່ງຈະຊື່ວ່າເປັນພິກຂຸ? ກໍມີສິນນີ້ແຫຼະ. ພະພຸດທະເຈົ້າວ່າ ຫັດຖະສັນຍະໂຕ ປາທະສັນຍະໂຕ ວາຈາຍະສັນຍະໂຕ ສັນຍະຕັດຕະໂມ. ຜູ້ໃດສຳລວມມືດ້ວຍດີ, ສຳລວມຕີນດ້ວຍດີ, ສຳລວມວາຈາດ້ວຍດີ, ສຳລວມຕົນໄວ້ດ້ວຍດີ, ມີຈິດຍິນດີຢູ່ໃນສັນຕິ, ຄົນນັ້ນຊື່ວ່າເປັນພິກຂຸ. ເອໂກ ສັນຕຸສິໂຕ ຕະມາຫຸ ພິກຂຸ. ຜູ້ນັ້ນຊື່ວ່າເປັນພິກຂຸ ກໍຄືເປັນພະ. ເອົາ ການສຳລວມຕີນ ສຳລວມມື ສຳລວມປາກ ສຳລວມຕົນ ແນ່ ເປັນສິນລະ ອັນສິນເວົ້າມື້ກີ້ນີ້ນະ ຈຶ່ງຈະຊື່ວ່າເປັນພິກຂຸ. ສິນເຫຼົ່ານີ້ເປັນເຄື່ອງຄຸ້ມຄອງ ປົກປ້ອງພວກເຮົາທັງຫຼາຍໄວ້. ເພາະສະນັ້ນ ເຮົາມີຊື່ວ່າພິກຂຸ ແປວ່າຜູ້ເຫັນໄພໃນວັດຕະສົງສານ ກະໃຫ້ມັນເປັນ ໃຫ້ມັນສົມຊື່ ເປັນພິກຂຸ ເປັນຄູບາແລ້ວ ກະໃຫ້ມັນສົມຊື່. ຊື່ນີ້ສຳຄັນເດ້ ບໍ່ແມ່ນວ່າບໍ່ສຳຄັນເດ້. ພະພຸດທະເຈົ້າກໍຍັງຕອບເທວະດາວ່າ ຊື່ຄອບງຳສິ່ງທັງປວງ ນະ ຊື່ນີ້ຄອບງຳສິ່ງທັງປວງ. ນາມັງ ສັບພັງ ອັນທະພິພູ ຊື່ນີ້ຄອບງຳສິ່ງທັງປວງ ສິ່ງທັງປວງຕົກຢູ່ໃນອຳນາດຂອງຊື່ລູກ. ຊື່ນັ້ນຊື່ນີ້ ຊື່ທີ່ພວກເຮົາສົມມຸດນັ້ນນະ. ຄັນບໍ່ສົມມຸດນີ້ກໍແມ່ນບໍ່ຮູ້ແມ່ນບໍ່? ເຮົານີ້ຖືກສົມມຸດເປັນພິກຂຸທຳອິດໃດ໋ ເປັນພິກຂຸພາວະໃດ໋ນີ້ນະ. ເມື່ອໃດປະຕິບັດທຳໄປເຖິງຄວາມເປັນພະອະລະຫັນແລ້ວ ອັນນັ້ນລະແມ່ນພົ້ນສົມມຸດ ເປັນພິກຂຸແທ້ບັດນີ້. ຕອນນີ້ຍັງເປັນພິກຂຸສົມມຸດ ເປັນສົງກໍຍັງເປັນສົງສົມມຸດ ແມ່ນບໍ່? ເປັນສົມມຸດຕິສົງ ນັ້ນ ເພິ່ນສົມມຸດໃຫ້ເຮົານີ້ເປັນສົງ. ສົມມຸດຕິສົງກໍດີ ອະລິຍະສົງກໍດີ ກໍລວມຢູ່ໃນສັງຂະລັດຕະນະ. ເພາະສະນັ້ນເຮົານີ້ເປັນສົມມຸດຕິສົງ ເມື່ອໃດປະຕິບັດທຳບັນລຸອະລິຍະມັກອະລິຍະຜົນ ຕັ້ງແຕ່ໂສດາບັນຂຶ້ນໄປຈົນຮອດອະລະຫັນ. ເມື່ອໃດເຮົາບັນລຸອະລິຍະມັກອະລິຍະຜົນ ຕັ້ງແຕ່ໂສດາບັນຂຶ້ນໄປແລ້ວ ເຮົາກໍພົ້ນຈາກສົມມຸດຕິສົງເປັນອະລິຍະສົງ. ທີ່ບ່ອນວ່າ ສັງຄັງ ສະລະນັງ ກັດສາມິ ຂໍເຖິງພະສົງເປັນທີ່ເພິ່ງ ໝາຍເຖິງອະລິຍະສົງເທົ່ານັ້ນ. ແຕ່ວ່າຖ້າຍັງບໍ່ເຖິງອະລິຍະ ກໍຍັງເປັນສົມມຸດຕິສົງຢູ່. ທີນີ້ເມື່ອເປັນສົມມຸດຕິສົງ ກໍຕ້ອງໃຫ້ມັນເປັນສົງ ກໍຄືເຮົາຊິສະແດງອັນໃດກໍໃຫ້ສະແດງໃຫ້ມັນເຕັມທີ່. ເໝືອນແມ່ອອກຊິເປັນແມ່ອອກ ພໍ່ອອກຊິເປັນພໍ່ອອກ ກໍສະແດງໃຫ້ມັນເຕັມທີ່ ສະແດງໜ້າທີ່ຕົນເອງຫັ້ນນາ. ເຮັດໃຫ້ມັນດີ. ພະສົງນີ້ຄືກັນ ເຂົາສົມມຸດວ່າມາວ່າໃຫ້ເປັນພະສົງ ໃຫ້ເປັນພະພິກຂຸ ເຮົາກໍສະແດງໜ້າທີ່ຂອງຄວາມເປັນສົງ ເປັນພະພິກຂຸ ໃຫ້ມັນດ້ວຍດີ ໃຫ້ມັນດີ ມັນຈຶ່ງຈະຈະເລີນກ້າວໄປສູ່ອະລິຍະມັກຄະທາງອັນດີອັນງາມໄດ້ນັ້ນເດີ. ເພາະສະນັ້ນ ຄູບາອາຈານເຮົາທີ່ໄດ້ມາມີໂອກາດປະພຶດປະຕິບັດທຳ ເຂົ້າປະລິວາດສະກຳ ຊຳລະຈິດໃຈຂອງຕົນເອງ ຊຳລະສິນຂອງຕົນເອງ ໃຫ້ບໍລິສຸດຜຸດຜ່ອງ ແລ້ວເຮົາກໍປະຕິບັດທຳຕໍ່ ສືບຕໍ່ຢູ່ໃນພະສາສະໜາ ໄດ້ຄວາມບໍລິສຸດຜຸດຜ່ອງ ແລ້ວກໍສືບທອດຕໍ່ພົມມະຈັນຂອງພວກເຮົາສືບຕໍ່ໄປ ບໍ່ໃຫ້ຢຸດ ບໍ່ໃຫ້ຢູ່ ບໍ່ໃຫ້ລະ ບໍ່ໃຫ້ຢຸດ ພະຍາຍາມກ້າວໄປ ເໝືອນຢູ່ໃນໂອຄະຕະລະນະສູດ ພະພຸດທະເຈົ້າຕອບບັນຫາເທວະດາ. ເທວະດາໄປຖາມວ່າ ເຮັດຈັ່ງໃດທ່ານຈຶ່ງຈະຂ້າມໂອຄະໄດ້? ພະພຸດທະເຈົ້າວ່າ ບໍ່ຢຸດແລ້ວກໍບໍ່ລອຍ. ຕອບເທົ່ານັ້ນ ຈຶ່ງໄດ້ຕອບບັນຫາເທວະດາ. ເຮັດຈັ່ງໃດຊິຂ້າມຫ້ວງນ້ຳໃຫຍ່ໄດ້? ພະພຸດທະເຈົ້າວ່າ ບໍ່ຢຸດແລ້ວກໍບໍ່ລອຍ. ຖ້າຢຸດຢູ່ກໍຈົມນ້ຳ ຖ້າລອຍໄປກໍຖືກນ້ຳພັດໄປ ເຮັດຈັ່ງໃດຊັ້ນບາດນີ້? ພວກເຮົາກໍຄືກັນນັ້ນລະເດີ ຄືບໍ່ຢຸດຈາກພົມມະຈັນນີ້ ບໍ່ຢຸດຈາກພົມມະຈັນນີ້ ບຳເພັນປະພຶດປະຕິບັດທຳໄປ ແລ້ວເຮົາກໍຈະພົ້ນຈາກໂອຄະສົງສານ ພົ້ນຈາກວັດຕະສົງສານ ຢູ່ນຳກັນເບິດທຸກອົງ ຢ່າສຶກຢາກໄປຫາສິກ. ບາງອົງມີໄດ໋ ໂອ້ຍ ກູຊິສິກແລ້ວ ໄປຫາກຽມເຂົ້າປະລິວາດຊຳລະສິນກ່ອນເລີຍ ອອກຈາກປະລິວາດສິກມັນຈຶ່ງດີ ເພິ່ນວ່າໄດ໋. ບາງອົງກໍໄດ້ແມ່ນບໍ່? ບາງອົງເພິ່ນວ່າ ໂອ້ຍ ຮຽນຈົບແລ້ວ ໄປຫາເຂົ້າປະລິວາດສາກ່ອນ ສິກອອກໄປ ພັດວ່າຫັ້ນນະ. ຢ່າສູ່ໄປຟ້າວຄິດແບບນັ້ນ ມັນຢູ່ກໍຢູ່ໄປ ສືບຕໍ່ໄປ ຕົວະກິເລດມັນໄປເລື້ອຍໆ. ເບິ່ງເດີ ອັນທີ່ຊິບໍ່ໃຫ້ສິກນີ້ ມັນມີອີກວິທີໜຶ່ງເດີ ຄູບາອາຈານ ໄປເປັນເຈົ້າອະທິການວັດລະສ້າງ ສ້າງວັດນະ. ອັນໂຕໜຶ່ງນະຄືຮັກສາສິນ ແລ້ວກະຈະເລີນສະມາທິເລື້ອຍໆ ເຮົາໄດ້ຄວາມສຸກພາຍໃນແລ້ວ ໂຕນີ້ແນ່ນອນມັນບໍ່ຢາກສິກ. ອັນໂຕທີສອງລະແມ່ນໄປເປັນເຈົ້າອະທິການວັດເດີ ໄປໂລດ. ໄປແລ້ວເພິ່ນສ້າງບາດນີ້ ບໍ່ມີຫຍັງໃນຫົວແຕ່ລະມື້ນັ້ນນະ. ໂອ້ ກູຊິສ້າງກຸຕິຢູ່ບ່ອນຫັ້ນ ກູຊິສ້າງສາລາບ່ອນນີ້ ເອ ເອົາເງິນມາແຕ່ທາງໃດນໍ ເຮັດຈັ່ງໃດຊິໄດ້ເງິນມານີ້ນໍ ແຜ່ນຳໄປອອກປານນັ້ນ ແຜ່ນຳໄປອອກປານນີ້ ສ້າງກິດຈະກຳຂຶ້ນມາເລື້ອຍ ສ້າງບຸນຂຶ້ນມາເລື້ອຍ ແຕ່ລະມື້ບໍ່ມີຫຍັງ ຄິດແຕ່ຢາກສ້າງ. ອັນນັ້ນກໍຢູ່ໄປ ຢູ່ໄປ ບາດນີ້ມັນລະເຖົ້າຂຶ້ນ ເຖົ້າຂຶ້ນ ກໍບໍ່ຢາກສິກຄືກັນໄດ໋ເດີ ໃຫ້ໄປເປັນເຈົ້າວັດໂລດ. ມັນຈັ່ງບໍ່ຢາກສິກ. ໂຕນີ້ກໍເຮັດໃຫ້ບໍ່ຢາກສິກຄືກັນໄດ໋. ຫັ້ນນະ ໄປພາສາດ ແລ້ວລອງຖາມຍາທ່ານແກ້ວເພິ່ນກ່ອນ ເຫັນແຕ່ລະມື້ນະ ນັ່ງສະມາທິ ບາງຄັ້ງມັນກໍຄິດເຫັນແລ້ວເດ້ ເອ ຫຼັງຄາຄືຮົ່ວແທ້ນໍເນາະ ເຮັດຈັ່ງໃດນໍນີ້. ຫຼັງຄາຊິໄດ້ຮື້ອອກໃໝ່ແລ້ວ ແປງໃໝ່ແລ້ວ ເອົາເງິນມາແຕ່ໃສນໍ ໄປຫາຜ້າປ່າມາແຕ່ໃສນໍ ແນ່ ຄິດໄດ້ ໄດ້ຄິດ. ຂ້ານ້ອຍນີ້ນະ ສ້າງທາງຢູ່ວັດປ່າພີລະວົງ 2 ກິໂລກວ່າ ກວ້າງ 8 ແມັດ ເທທາງເບຕົງ ສ້າງເອງນະ ຜູ້ໃດ 5-6 ຕື້ພຸ້ນນະ. ນັ່ງສະມາທິນີ້ກໍແວັບຂຶ້ນມາ ໂອ້ຍ ເຫຼັກກໍມັນຊິເບິດແລ້ວໄດ໋ນີ້ ເຮັດຈັ່ງໃດນໍນີ້ ໄປເອົາມາແຕ່ທາງໃດນໍ. ບັດນີ້ປູນເຂົາມາເທ 350 kg ນະ 25 ເອັມປານະ. ບ່ອນເຂົາເທທາງຫຼວງນະ ຄິວລະ 1,900 ພຸ້ນນະ. ເງິນຄູ່ມື້ເພິ່ນແຫ້ງປານເສດກະດາດ ປານເສດເຈ້ຍ ບາດນີ້ເຮັດຈັ່ງໃດນໍ ເອົາມາແຕ່ທາງໃດນໍ. ນັ່ງສະມາທິແລ້ວມັນແວັບຂຶ້ນມາ ຈັ່ງໃດພໍສ້າງກຸຕິຢູ່ບ່ອນຫັ້ນ ເຮັດຈັ່ງໃດນີ້ ຈັ່ງໃດກໍອາຈານ ປູນເບິດ ຈັ່ງໃດອາຈານ ຫຍັງເບິດ ສັ່ງນັ້ນສັ່ງນີ້ມາ ແລ້ວນັ່ງສະມາທິ ບໍ່ມີອີ່ຫຍັງ ມີແຕ່ກຸຕິວິຫານ ມີແຕ່ສາລາ ມີແຕ່ຫົນທາງ. ກໍເລີຍວ່າສິ່ງທັງຫຼາຍທັງປວງ ບໍ່ແມ່ນຕົວ ບໍ່ແມ່ນຕົນ ມີແຕ່ຄວາມວ່າງເປົ່າ ຈິດວາບໂລດໃດ໋. ເຮັດລອງເບິ່ງເດີ ພວກໄດ້ຄິດຫຼາຍໆ ນັ່ງສະມາທິມັນຄິດນະ. ບໍ່ມີໃຜດອກຊິບໍ່ຄິດ ເພາະທຳມະດາຂອງຈິດມັນຄິດເປັນທຳມະດາ ແຕ່ເຮົາຊິຮູ້ມັນບໍ່ເທົ່ານັ້ນແຫຼະ. ອັນນີ້ເຮົານັ່ງສະມາທິ ພະຜູ້ນ້ອຍກໍຄິດສ່ຳພະຜູ້ນ້ອຍ ພະຜູ້ໃຫຍ່ກໍຄິດສ່ຳພະຜູ້ໃຫຍ່ເດີ ນະ. ນັ່ງສະມາທິ ໂອ້ຍ ໂຕນັ້ນກໍຍັງບໍ່ແລ້ວ ໂຕນີ້ກໍຍັງບໍ່ແລ້ວ ຍັງວຽກນັ້ນຍັງວຽກນີ້ ອັນນັ້ນກໍມາແມ່ອອກນັ້ນແມ່ອອກນີ້ ມັນວຸ້ນຂຶ້ນມາຊີ້ ຈິດມັນບອກ ມີສະຕິປຶບຂຶ້ນມານີ້ ສິ່ງທັງຫຼາຍທັງປວງບໍ່ຄວນຍຶດໝັ້ນຖືໝັ້ນ ສັບພະສິ່ງລ້ວນແຕ່ວ່າງເປົ່າ ຈັ່ງຊີ້ ວາບອອກໂລດໃດ໋. ສະຕິມັນຂຶ້ນມາ ເບິ່ງ ກຳນົດລົມຫາຍໃຈຕໍ່ ຈັ່ງໃດເບິ່ງໄປເບິ່ງໄປ ມັນກໍແວັບຂຶ້ນມາໂລດໃດ໋ ອັນຄວາມຄິດນັ້ນນະ. ນີ້ຊ້ອມເບິ່ງເດີ ຊ້ອມມັນ ຕອນນັ້ນແຫຼະຄືການຈະເລີນກຳມະຖານນະ. ຊ້ອມເບິ່ງ ຊ້ອມມັນ ມັນຄິດແວັບຂຶ້ນມາກໍຮູ້ໜໍ ຄິດໜໍ. ອັນນີ້ ຖ້າເຮັດໂຕນີ້ແລ້ວຍັງບໍ່ສະຫງົບ ເອົາໂຕນີ້ ບາດນີ້ເອົາຈະເລີນເມດຕາ ເອົາຈະເລີນເມດຕາ ເມດຕາກ່ອນ ແລ້ວຈັ່ງມາກຳນົດອານາປານະສະຕິກໍໄດ້. ຈະເລີນເມດຕາຈັ່ງໃດ? ບໍ່ຕ້ອງເວົ້າພາສາປາລີດອກ ກຳນົດຈິດໄປແຜ່ຈິດເມດຕາ ເອົາແຕ່ຕົວເຮົາເອງພີ້ກ່ອນ. ເຮົານີ້ກໍປາດຖະໜາຄວາມສຸກ ຕ້ອງການຄວາມສຸກ. ເພາະສະນັ້ນ ຈົ່ງດຳລົງຕົນໃຫ້ເປັນສຸກ ຢ່າມີເວນ ຢ່າມີໄພ ຢ່າມີການບຽດບຽນ ຢ່າທຸກກາຍທຸກໃຈ ແຜ່ເຫັນຕົວເອງ. ຫຼັງຈາກນັ້ນກໍສົ່ງກະແສຈິດອອກໄປ ໝູ່ສັດທັງຫຼາຍກໍເໝືອນກັນ, ໝູ່ມະນຸດທັງຫຼາຍກໍເໝືອນກັນ, ເທວະດາທັງຫຼາຍກໍເໝືອນກັນ, ຮັກຄວາມສຸກ ລັງກຽດຄວາມທຸກ. ເພາະສະນັ້ນ ຂໍໝູ່ສັດທັງຫຼາຍ ເທວະດາມະນຸດທັງຫຼາຍ ຈົ່ງດຳລົງຢູ່ໃນຄວາມສຸກ, ຢ່າມີເວນ ຢ່າມີໄພ ຢ່າບຽດບຽນເຊິ່ງກັນແລະກັນ, ຢ່າອາຄາດພະຍາບາດເຊິ່ງກັນແລະກັນ. ຈິດເລີ່ມຮາບລົງເດ້ບັດນີ້ນະ, ນີ້ຈະເລີນ ເຕີນເມດຕາເດ້ນີ້. ແຜ່ໄປ, ຫຼັງຈາກນັ້ນແຜ່ກະລຸນາ ໝູ່ສັດທັງຫຼາຍ, ໝູ່ທວາຍເທບເທວະດາ ທັງມະນຸດທຸກໝູ່ສັດ, ຜູ້ມີທຸກກໍຂໍໃຫ້ພົ້ນຈາກທຸກ, ຜູ້ມີໂສກກໍຂໍໃຫ້ພົ້ນຈາກໂສກ, ຜູ້ມີເວນມີໄພກໍຢ່າມີເວນມີໄພ, ຜູ້ມືດກໍຈົ່ງເປັນຜູ້ສະຫວ່າງ, ຜູ້ຮ້ອນກໍຈົ່ງເປັນຜູ້ເຢັນ. ອັນນີ້ຄືແຜ່ກະລຸນາເດ້ນະ. ເອົາຈິດນີ້ແຜ່ໄປເລີຍເດີ. ຫຼັງຈາກນັ້ນແຜ່ມຸທິຕາ ບັດນີ້ ແຜ່ມຸທິຕາ. ໂຕມຸທິຕານີ້ ຄົນໂດຍທົ່ວໄປຍາກເດ້ທີ່ຈະກະທຳຕໍ່ກັນໄດ້, ແມ່ນແຕ່ພະສົງ. ບໍ່ຕ້ອງເວົ້າຍາດໂຍມເດ້ ອັນເລື່ອງອິດສາກັນນັ້ນນະ. ພະກໍຄືກັນເດ້, ບໍ່ແມ່ນວ່າເວົ້າຈະເປັນໄປອອກເດ້. ເພາະສະນັ້ນ ເຮົາຕ້ອງຈະເລີນມຸທິຕານີ້ ຈະເລີນວ່າໝູ່ສັດທັງຫຼາຍ, ເຮົາກໍດີ ໝູ່ສັດທັງຫຼາຍກໍດີ ເທວະດາມະນຸດທັງຫຼາຍ ຜູ້ມີສຸກຂໍໃຫ້ສຸກຍິ່ງໆຂຶ້ນໄປ, ຜູ້ໄດ້ລາບໄດ້ຜົນສຳເລັດ ຂໍໃຫ້ໄດ້ລາບໄດ້ຜົນສຳເລັດຍິ່ງໆຂຶ້ນໄປ, ຢ່າໄດ້ພັດພາກຈາກຄວາມສຸກ, ຢ່າໄດ້ພັດພາກຈາກຜົນສຳເລັດນັ້ນ. ອັນນີ້ແຜ່ກະລຸນາໄປເດ້, ແຜ່ເລື້ອຍໆເດ້, ບໍ່ແມ່ນແຜ່ເທື່ອດຽວເດ້, ຊ້ຳກັບໄປກັບມາ ກັບໄປກັບມາ. ຫຼັງຈາກນັ້ນແຜ່ອຸເບກຂາ ບາດນີ້ ວ່າເຮົາກໍດີ ໝູ່ສັດທັງຫຼາຍກໍດີ ເທວະດາມະນຸດທັງໝົດ ລ້ວນມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ, ເຮັດດີໄວ້ ເຮັດຊົ່ວໄວ້ ຕ້ອງໄດ້ຮັບຜົນກຳເຫຼົ່ານັ້ນ, ເປັນທາຍາດຂອງກຳເຫຼົ່ານັ້ນ. ຂໍໝູ່ສັດທັງຫຼາຍຢ່າໄດ້ທຳກຳອັນຊົ່ວ, ຈົ່ງທຳແຕ່ກຳອັນດີອັນງາມເຖີດ. ແຜ່ຈິດໄປຈັ່ງຊີ້ນະ. ແລ້ວກໍແຜ່ຊ້ຳໄປຊ້ຳມາ ຈິດສະຫງົບ. ລອງເບິ່ງແມ້ ຜູ້ໃດຄິດເກັ່ງໆນັ້ນນະ, ນັ່ງຢູ່ແລ້ວກຳນົດລົມຫາຍໃຈ ມັນແວບຂຶ້ນມານະ, ເອົາໂລດ ຈະເລີນເມດຕາ. ສະຫງົບປຶບລົງແລ້ວ ບາດນີ້ເຮົາຈະເລີນຕົວນັ້ນ ກັບຄືນມາຈະເລີນອານາປານະສະຕິ ໄດ້ໄວເລີຍບາດນີ້. ການຈະເລີນສະມາທິ ອົບຮົມຈິດ. ອັນຕົວໜຶ່ງອີກເດີ ການປັບອິນຊີ. ຖ້າເຮົາຊິນັ່ງສະມາທິ 30 ນາທີນີ້ ຕ້ອງເດີນ 30 ນາທີ ຍ່າງຈົງກົມນະ. ເຮົາກຳນົດຈິດວ່າເຮົາຈະນັ່ງສະມາທິຢູ່ 2 ຊົ່ວໂມງຊີ້ ເຮົາຍ່າງຈົງກົມ 2 ຊົ່ວໂມງ ຍ່າງກັບໄປກັບມາ. ເມື່ອຄົບແລ້ວ ນັ່ງສະມາທິປຶບ ຄາວດຽວ ຈິດນີ້ມັນຈະສະຫງົບເລີຍ. ການປັບອິນຊີນີ້ສຳຄັນເດ້. ຖ້າສະມາທິຫຼາຍ ສະຕິໜ້ອຍ ມີແຕ່ນັ່ງສັບປະງົກ ເອົາຢູ່ຫັ້ນແຫຼະ ເຫງົາຢູ່ຫັ້ນແຫຼະ ຫຼັບຢູ່ຫັ້ນແຫຼະ ຫຼັບດີແທ້ໆ ນັ່ງປັບໜ້ອຍໜຶ່ງກໍເອົາແລ້ວຫັ້ນນະ. ຖ້າປັນຍາຫຼາຍ ສັດທາໜ້ອຍ ມີແຕ່ສົງໄສ. ຖ້າອັນນັ້ນ ຄວາມພຽນຫຼາຍ ສະມາທິໜ້ອຍ ກໍມີແຕ່ຟຸ້ງຊ່ານ. ສັດທາ ວິລິຍະ ສະຕິ ສະມາທິ ປັນຍາ ອິນຊີຫ້າປະການນີ້ ປັບໃຫ້ສະເໝີກັນ ຈະເລີນສະມາທິໄດ້ໄວໆ. ເຮົາຕ້ອງເຊື່ອຟັງພະພຸດທະເຈົ້າເດ້ ວິທີເຮັດນັ້ນນະເດີ. ແລ້ວເຮົາໄປເຮັດ ເຮົາໄປປະຕິບັດ ຟັງຊື່ໆ ບໍ່ໄປປະຕິບັດກໍບໍ່ເກີດຜົນ. ຕ້ອງປະຕິບັດພ້ອມໃດ ມັນຈຶ່ງຢູ່ໄດ້ເດ້. ເຮົາຈຶ່ງຢູ່ໃນພະສາສະໜາໄດ້ ຢູ່ໃນທຳວິໄນໄດ້ ເຮົາຈຶ່ງໄດ້ຄວາມສຸກຈາກການບັນພະຊາ ສຸກຈາກການຈະເລີນສະມາທິພາວະນາ. ມັນສະຫງົບແລ້ວ ເຮົາໄດ້ຄວາມສຸກເທົ່ານັ້ນ ເຮົາຢູ່ໄດ້ໃນພະສາສະໜາ. ເຖິງຂ້ອຍຊິບໍ່ມີແມ່ອອກມາອຸປະຖຳຄ້ຳຊູ, ບໍ່ມີຊື່ ບໍ່ມີສຽງ ບໍ່ມີບໍລິສັດບໍລິວານ ບໍ່ມີລາບສັກກາລະຫຼາຍ, ຂ້ອຍກໍບໍ່ໄດ້ສົນ. ນັ້ນ ຂ້ອຍມີຄວາມສຸກ. ເຖິງວ່າຊິມີຍາດໂຍມອອກຕົນ ຍາດໂຍມມີລາບສັກກາລະຊື່ສຽງຫຼາຍ, ຂ້ອຍກໍບໍ່ໄດ້ສົນ. ຂ້ອຍກໍບໍ່ໄດ້ມົວເມົາ, ຂ້ອຍກໍບໍ່ໄດ້ຫຼົງຕິດ. ນັ້ນ ເຮົາໄດ້ຄວາມສຸກຢູ່ພາຍໃນ, ມີສະຕິຢູ່ວ່າ ສິ່ງທັງຫຼາຍທັງປວງ ມັນບໍ່ແນ່ນອນ, ມັນບໍ່ທ່ຽງ, ມັນເກີດຂຶ້ນ ມັນກໍແຕກດັບທຳລາຍໄປ. ເພິ່ນວ່າບໍ່ໃຫ້ໂລກກະທຳ ບໍ່ໃຫ້ໂລກກະທຳນີ້ນະ ຄອບງຳເຮົາໄດ້. ຢູ່ໄດ້ສະບາຍເລີຍນະເດີ ໃນພະທຳວິໄນ ໃນພະສາສະໜາ. ແລະ ໂຕນີ້ມັນຈະເປັນບາລະມີຂອງເຮົາຄູບາອາຈານ, ເປັນການສັ່ງສົມບາລະມີເດ້. ໂຕນີ້ເປັນເນກຂຳມະບາລະມີເດ້. ເມື່ອໄດ້ເນກຂຳມະບາລະມີອັນນີ້ນະ ໄດ້ປຶບ ບາລະມີ 10 ທັດນະລວມມາເລີຍ. ບາລະມີ 10 ທັດນະ ຫຼູມມາເລີຍ ຕັ້ງແຕ່ທານບາລະມີ ສິນບາລະມີ ປັນຍາບາລະມີ ວິລິຍະ ຂັນຕິ ສັດຈະ ອະທິດຖານະ ເມດຕາ ອຸເບກຂາ ລວມມາລົງເລີຍ. ເພາະວ່າເມື່ອໃດເຮົາບຳເພັນບາລະມີເນກຂຳມະນີ້ໄດ້ ຊຸມນັ້ນກໍເປັນທຳພອກພູນຂຶ້ນ ກໍ່ຕົວພອກພູນຂຶ້ນ. ໂຕນີ້ເປັນການບຳເພັນເນກຂຳມະບາລະມີເດ້ນີ້ນະ. ອະທິຖານຈິດແມ້ ສາທຸ ຜູ້ຂ້າຂໍມອບກາຍຖວາຍຊີວິດບູຊາພະລັດຕະນະໄຕ, ຂໍບຳເພັນເນກຂຳມະບາລະມີເປັນປະລະມັດຖະ ເນກຂຳມະປະລະມັດຖະບາລະມີ ຊິຂໍມອບກາຍຖວາຍຊີວິດນີ້ ເລືອດເນື້ອໃນຮ່າງກາຍນີ້ຂອງຜູ້ຂ້າ ຍັງບໍ່ເຫືອດແຫ້ງໄປ ກະດູກດອກຊິດອກໄປກໍຕາມຊ່າງ ຜູ້ຂ້າຊິຂໍຢູ່ໃນພະທຳວິໄນ ຂໍຕາຍຢູ່ແບບນີ້ ອະທິຖານແມ້. ຄັນເຮົາອະທິຖານປຶບນີ້ເດີ ຄູບາອາຈານ ໂດຍສະເພາະຄູບາໜຸ່ມນີ້ນະ ຜູ້ໃດໜ້າຕາດີໆ ຂາວໆ ງາມໆ ແບບນີ້ ນີ້ ນັ່ງຢູ່ທີ່ນີ້ ມີແຕ່ອົງຂາວໆ ແມ່ອອກນີ້ຕິດດີແທ້ໆເດ້ນີ້ນະ ແມ່ນບໍ່ເນາະ? ເພາະຕັ້ງແຕ່ອັນນີ້ນະ ຖ້າເຮົາຢູ່ຊື່ໆນີ້ ແມ່ອອກນີ້ມັກມາລົມ ມັກມາຄຸຍ ມັກມາຈີບ. ບໍ່ແມ່ນວ່າຊິມາລົມຕໍ່ໜ້າເດ້ ບາງຄົນນີ້ ເຂົາແຊັດມາລົມທາງເຟສ ກັບທາງວັອດແອັບ ເຂົາຫັ້ນຄົນດີແທ້ໆດອກ ແມ່ອອກນັ້ນ ແມ່ນບໍ່ລະ? ຊຸມແມ່ອອກນັ້ນນະ ເກັ່ງແທ້ໆ ຊຸມແມ່ອອກນັ້ນນະ ອັນນະ ມາລົມມາຈີບມາຄຸຍ ພວກໜ້າມຶນບັດແຮງເຕັກເລີຍບາດນີ້ນະ ຈີບກົງໆໂລດ ບໍ່ຢາກສິກບໍ່ ບໍ່ມັກຜູ້ສາວບໍ່ ບາງຄົນໄປແຮງຮ້າຍ ສົ່ງຮູບອັນເຮີໆເພິ່ນນະມາໃສ່ ອັນນັ້ນນະ ຖ້າອະທິຖານປຶບຈັ່ງຊີ້ ຜູ້ຂ້າຂໍມອບກາຍຖວາຍຊີວິດແດ່ພະລັດຕະນະໄຕ ປຶບ ບໍ່ໄປຕໍ່ເຂົາ ຈັກໄປຕາຍທາງໃດເບິດ ອັນສູນະ ອັນພວກແຊັດມາຈີບດີໆ ລົມດີໆ ອີ່ຫຼີເດ້ໂຕນີ້ນະ ມັນເປັນບາລະມີ ລອງເຮັດເບິ່ງເດີ. ອະທິຖານນີ້ ແລ້ວກໍເຮັດລອງເບິ່ງ ອັນໜີເບິດ ຊຸມແມ່ອອກມາກວນດີໆນັ້ນ ເພິ່ນວ່າແມງວີແມງວັນນັ້ນ ເຮັດລອງເບິ່ງໂລດ. ຄັນອະທິຖານປຶບນີ້ ອານຸພາບແຫ່ງອະທິຖານບາລະມີ ເຮົາໄປເບິ່ງແມ້ພະໂພທິສັດ ໄດ້ຫຍ້າຄາ 8 ກຳຈາກໂສດທິຍະພາມ ປູຮາດລົງໃນອັນໃຕ້ຮົ່ມຕົ້ນໂພ ຢູ່ໃນເຫງົ້າຕົ້ນພະສີມະຫາໂພ ອະທິຖານເລີຍວ່າ ຂ້າພະເຈົ້ານີ້ຈະຂໍນັ່ງຢູ່ໃນບັນລັງນີ້ ເຖິງແມ່ນເລືອດຊີ້ນມັນເຫືອດມັນແຫ້ງໄປກໍຕາມ, ກະດູກນີ້ຈະແຕກຫັກໄປກໍຕາມ, ຖ້າຍັງບໍ່ໄດ້ບັນລຸພະສຳມາສຳໂພທິຍານ ຜູ້ຂ້າຈະບໍ່ລຸກຈາກບັນລັງນີ້ ວ່າຊັ້ນ. ມັນກໍເກີດເປັນເໝືອນກັນກັບລັດຕະນະບັນລັງສູງ 14 ສອກ ວ່າຊັ້ນ. ພະຍາມານຢູ່ບໍ່ໄດ້ເລີຍ. ໂອ້ຍ ພົ້ນຈາກອຳນາດກູແທ້ໆ ວ່າຊັ້ນ, ຍົກທັບໃຫຍ່ມາເລີຍ ຍັງມາສູ້ບໍ່ໄດ້ແມ່ນບໍ່? ພະຍາມານຍົກມາ 12 ອະໂຂເພນີ ອັນຕີນຊ້າງນາ ຕີນຊ້າງຄີລີເມກເພິ່ນນະ ຊ້າງພະຍາມານນະ ອັນສອງຕີນຢຽບຢູ່ໃກ້ໂພທິບັນລັງເດ້ ອັນຕີນຫຼັງຢຽບຢູ່ຂອບປາກຈັກກະວານ ມັນໂຕໃຫຍ່ສ່ຳໃດເອົາ. ພະຍາມານນິລະມິດແຂນເປັນພັນພະຫຸງສະຫັດສະມະພິນິມ ຍົກພົນມາບາດນີ້ນະ ມາເລວພະເຈົ້າ ຍັງສູ້ບໍ່ໄດ້ ເພາະວ່າສູ້ຕັ້ງແຕ່ຕອນເຊົ້າຈົນຕາເວັນຕົກດິນ ເພິ່ນຈັ່ງພ່າຍແພ້ໜີໄປ. ເມື່ອຕາເວັນຕົກດິນ ພະຍາມານພ່າຍແພ້ໜີໄປ ອີ່ຫຍັງລະບາດນີ້? ກ້າວເຂົ້າສູ່ປະຖົມມະຍານ ຈຶ່ງບັນລຸປຸບເພນິວາສານຸດສະຕິຍານນັ້ນ ໃນປະຖົມມະຍາມນັ້ນ ລະລຶກຊາດຫົນຫຼັງຕ່າງໆ ອີ່ຫຍັງໄດ້ເບິດ ວ່າແຕ່ລະພົບແຕ່ລະຊາດເກີດຂຶ້ນມາຊື່ຫຍັງ ກິນຫຍັງ ອາຍຸເທົ່າໃດ ມີຮູບຮ່າງຮ່າງກາຍເປັນແບບໃດ ຮູ້ເບິດ ເໝືອນກັນກັບສາຍວິດີໂອນີ້. ຕາຍຈາກໃນຊາດນັ້ນ ເຮັດບາບເຮັດກຳ ເຮັດບຸນເຮັດກຸສົນໄວ້ ຕາຍຈາກຊາດນັ້ນແລ້ວໄປເກີດເປັນບ່ອນນັ້ນ ເຫັນເບິດ ນັບບໍ່ຖ້ວນ. ເພາະວ່າອານຸພາບແຫ່ງບາລະມີຂອງໂພທິຍານ ລະລຶກຊາດບໍ່ມີທີ່ສິ້ນສຸດເລີຍ. ພະອະລະຫັນບາງອົງໄດ້ 10 ຊາດ, ບາງອົງໄດ້ 100 ຊາດ, ບາງອົງໄດ້ພັນ, ບາງອົງໄດ້ແສນ, ບາງອົງໄດ້ລ້ານ. ພະມະຫາສາວົກນີ້ໄດ້ແສນມະຫາກັບ. ນັ້ນ ພະອັກຄະສາວົກໄດ້ໜຶ່ງອະສົງໄຂແສນມະຫາກັບນະ ເພິ່ນລະລຶກຊາດນະ. ພັດພະພຸດທະເຈົ້າບໍ່ມີທີ່ສິ້ນສຸດ ເຫັນເລີຍປຸບເພນິວາສານຸສະຕິຍານ. ກ້າວເຂົ້າຍາມທີສອງ ມັດຊິມະຍາມ ບັນລຸຈຸຕູປະປາຕະຍານ ບາດນີ້ໄດ້ຕາວິເສດ ເຫັນໝູ່ສັດນີ້ຕາຍເກີດ ເກີດຕາຍດ້ວຍກຳ. ເພິ່ນວ່າຈັ່ງຊີ້ເດີ ຄູບາອາຈານຟັງດີໆ ເມື່ອກ້າວເຂົ້າສູ່ຍາມນີ້ ບັນລຸຈຸຕູປະປາຕະຍານ ຄືຍານເຫັນໝູ່ສັດກຳລັງອຸບັດ ແລະ ຈຸຕິດ້ວຍຜົນກຳ ວ່າສັດເຫຼົ່ານີ້ຕິຕຽນພະອະລິຍະເຈົ້າ ນີ້ທຳບາບທຳກຳດ້ວຍກາຍທຸຈະລິດ ວະຈີທຸຈະລິດ ມະໂນທຸຈະລິດ ຕິຕຽນພະອະລິຍະເຈົ້າ ຊັກນຳພາຜູ້ອື່ນໃຫ້ຕິຕຽນພະອະລິຍະເຈົ້າ ຫຼັງຈາກຕາຍເພາະກາຍແຕກ ແລະ ໄປສູ່ອະບາຍ ທຸກຄະຕິ ວິນິບາດ ນະລົກ ພົ້ນຈາກເຫຼົ່ານັ້ນແລ້ວໄປເກີດຢູ່ບ່ອນນັ້ນ ທຳກຳຢູ່ແບບນັ້ນແບບນັ້ນ. ໝູ່ສັດບາງພວກເກີດຂຶ້ນມາແລ້ວ ປະພຶດທຳ ມີກາຍສຸຈະລິດ ວະຈີສຸຈະລິດ ມະໂນສຸຈະລິດ ສັນລະເສີນພະອະລິຍະເຈົ້າ ປະພຶດຕາມຄຳພະອະລິຍະເຈົ້າ ຊັກຊວນຜູ້ອື່ນໃຫ້ພາກັນປະພຶດຕາມທຳຂອງພະອະລິຍະເຈົ້າ ຫຼັງຈາກຕາຍເພາະກາຍແຕກ ກໍໄປເຂົ້າສູ່ສຸຄະຕິໂລກສະຫວັນ ຕາຍຈາກນັ້ນ ນັ້ນ ເພິ່ນເຫັນເບິດດ້ວຍຕາທິບເພິ່ນ. ນີ້ຟັງເບິ່ງໂຕນີ້ນະ. ເພິ່ນວ່າປະພຶດກາຍສຸຈະລິດ ວະຈີສຸຈະລິດ ມະໂນສຸຈະລິດ ກໍຄືທຳບາບອະກຸສົນ 10 ປະການແມ່ນບໍ່? ອະກຸສົນກຳມະບົດນະ. ແລ້ວມີໂຕໜຶ່ງວ່າຕິຕຽນພະອະລິຍະເຈົ້າ ຊັກນຳຜູ້ອື່ນໃຫ້ຕິຕຽນພະອະລິຍະເຈົ້າ. ໂຕນີ້ເປັນອັນຕະລາຍເດີ ດຽວນີ້ ຄູ່ມື້ນີ້ໃນເຟສ ໃນອິນເຕີເນັດແມ່ນບໍ່? ສາລະພັດມີນະ ພໍແຕ່ລົງ ຈັກແມ່ນຂ່າວຈິງຂ່າວປອມ ດ່າໄວ້ກ່ອນນະ ດຽວນີ້ນະ ແມ່ນບໍ່? ບາງຄົນນັ້ນດ່າໄວ້ກ່ອນ. ດຽວນີ້ເຂົາດ່າພະເກັ່ງເດ້ ດຽວນີ້ເດ້. ເຂົາບໍ່ໄດ້ດ່າຕໍ່ໜ້າເດ້ ຄູ່ມື້ນີ້ນະ ເຂົາໄປດ່າຢູ່ເຟສ ເຂົາໄປດ່າຢູ່ຕິກຕັອກ ຢູ່ຕໍ່ໜ້າເຂົາບໍ່ເວົ້າ ເຂົາບໍ່ປາກ ແຕ່ບັດໄປເຂົາໄປດ່າຢູ່ເຟສບຸກ ຢູ່ຕິກຕັອກພຸ້ນນະ. ອັນນັ້ນນະ ຄູ່ມື້ນີ້ຈັ່ງວ່າ ປ້າ ຄົນຄືທຳບາບງ່າຍແທ້ຫັ້ນນະ. ຈະແມ່ນຊິພາກັນໄປລົງນະລົກເນາະ ຫັ້ນນະ. ອັນບ່ອນວ່າຕິຕຽນພະອະລິຍະເຈົ້ານີ້ນະ ກໍໄປສູ່ອະບາຍ ທຸກຄະຕິ ວິນິບາດ ນະລົກນະ ແລ້ວກໍຊັກຊວນຜູ້ອື່ນໃຫ້ຕິຕຽນພະອະລິຍະເຈົ້ານະ. ໂອ້ ນີ້ພະພຸດທະເຈົ້າເພິ່ນເຫັນຢູ່ໃນຍານທີສອງນີ້ນະ. ຮອດປັດຊິມະຍາມນີ້ຈຶ່ງບັນລຸອາສະວັກຂະຍະຍານ. ອາສະວັກຂະຍະຍານນີ້ຄືຍານອັນໃດ? ຍານເຮັດໃຫ້ກິເລດເບິດ ຄົນນັ້ນ ຍານເຮັດໃຫ້ອາສະວະນັ້ນມັນເບິດ ແລ້ວເພິ່ນຈຶ່ງຮູ້ແຈ້ງວ່ານີ້ກິເລດ ນີ້ອາສະວະ ນີ້ເຫດໃຫ້ເກີດກິເລດ ເຫດໃຫ້ເກີດອາສະວະ ນີ້ຄວາມດັບອາສະວະ ນີ້ຫົນທາງໃຫ້ດັບອາສະວະ. ເພິ່ນຈຶ່ງຮູ້ວ່າ ພົມຈັນຢູ່ຈົບແລ້ວ, ກິດທີ່ຄວນທຳ ທຳສຳເລັດແລ້ວ, ກິດອັນອື່ນຍິ່ງຂຶ້ນໄປກວ່ານີ້ບໍ່ມີອີກແລ້ວ. ແປວ່າຮູ້ແລ້ວວ່າ ອັນນີ້ອາສະວະ ດັບອາສະວະ ນີ້ວິມຸດ ນີ້ວິມຸດຕິຍານະທັດສະນະ. ຮູ້ຈັ່ງຊັ້ນລະຈຶ່ງຮູ້ວ່າຕົວເອງຈົບພົມມະຈັນ. ນີ້ແມ່ນຍານໂຕນີ້ ຍານທີສາມນະ. ເພາະສະນັ້ນນະເດີ ນີ້ເຮົາລະມາອາໄສການປະພຶດ ການປະຕິບັດ ການອົບຮົມຕົນ ໂຕນີ້ລະບຳເພັນບາລະມີເຮົາ ອະທິຖານຢູ່ໃນພະສາສະໜາ ອະທິຖານຢູ່ເປັນພະພິກຂຸ ອຸທິດຮ່າງກາຍຂອງພວກເຮົານີ້ມັນຊິແຕກດັບໄປເບິດໄດ໋ນີ້ ແມ່ນບໍ່? ຮ່າງກາຍຂອງເຮົາຈະເນົ່າເປື່ອຍເປັນຊາກ ເປັນອາຫານຂອງໝູ່ໜອນ ໝູ່ສັດອື່ນ ເປັນອາຫານຂອງໄຟ ກໍຈະຖືກເຜົາຖືກຈູດ ບໍ່ຍັງເຫຼືອອັນໃດ. ລະມັນຍັງມີຊີວິດຢູ່ນີ້ ໃຫ້ມຸ່ງອະທິຖານຮັບໃຊ້ພະລັດຕະນະໄຕ ອະທິຖານຮັບໃຊ້ພະສາສະໜາ. ບໍ່ຕ້ອງໄປຮັບໃຊ້ເຂົາຫຼອກ ແມ່ອອກນະ ເຂົາບໍ່ໄດ້ອຶດ ແມ່ນບໍ່? ຢ່າຈະໄປເວົ້າວ່າໄປຫາຜະລິດພົນລະເມືອງນັ້ນນະ. ເພິ່ນເວົ້າຄືໆເດີ ໄປຜະລິດພົນລະເມືອງ ເພິ່ນວ່າເດ້ ສິກອອກໄປຜະລິດພົນລະເມືອງ. ແມ່ອອກຢາກໃຫ້ຄູບາໄປຜະລິດພົນລະເມືອງຊ່ອຍຢູ່ບໍ່? ຮະ? ຢາກໃຫ້ຢູ່ເບິດຢູ່ບໍ່ ຢູ່ນີ້ ນັ່ງຢູ່ນີ້? ຢາກໃຫ້ຢູ່ເບິດເນາະ. ຢາກໃຫ້ເພິ່ນຢູ່ເປັນຍາທ່ານບໍ່? ແນ່ ຄືມິດຈີ່ໆຢູ່ເດີບາດນີ້. ໂດຍແນ່ຕິລະ. ບໍ່ແມ່ນວ່າ ໂອ້ຍ ສິກອອກມາເດີຂ້ານ້ອຍ ບໍ່ແມ່ນວ່າເດ້. ຫັ້ນນາ ດີໃຈເດີ ຄູບາອາຈານມາຊຳລະສິນຂອງຕົນເອງມື້ນີ້ໃຫ້ບໍລິສຸດຜຸດຜ່ອງ ກໍຂໍອະນຸໂມທະນາສາທຸການໃນບຸນຍະກິລິຍາ ກຸສະລະກິລິຍາຂອງທຸກອົງທີ່ໄດ້ບຳເພັນ ປະພຶດອົບຮົມຈິດໃຈ ບຳເພັນສິນ ສະມາທິ ປັນຍາຂອງຕົນເອງ ແລ້ວກໍອອກຕົນຍາດໂຍມທັງຫຼາຍໄດ້ມາທຳ. ໂອ້ຍ ຂໍຕໍ່ອີກໜ້ອຍໜຶ່ງ ຂ້ານ້ອຍຍັງເວົ້າແມ່ອອກຢູ່. ເອົາ ຂໍຕໍ່ຈັກໜ້ອຍເນາະ ມັນມາຢູ່ທັງ 500 ກວ່າກິໂລເດ້ນີ້ ຂ້ານ້ອຍ ເມືອອີກ 500 ກວ່າກິໂລ ຂ້ານ້ອຍ 1000 ກວ່າກິໂລເດ້ນີ້ນະ. ຍາດໂຍມເຮົາກໍຄືກັນເດີ ໄດ້ມາປະພຶດປະຕິບັດທຳ ອັນນີ້ກໍເປັນບຸນເປັນບາລະມີເຮົາ. ພະພຸດທະເຈົ້າພະອົງຊົງສອນໄວ້ຢູ່ຕະຫຼອດ ເຍນັງ ພະອົງວ່າ ເຍນັງ ທະທັນຕິ ສັດທາຍະ ຊົນເຫຼົ່າໃດຜູ້ມີຄວາມເຫຼື້ອມໃສສັດທາ ວິປະສັນເນນະເຈຕະສາ ມີຈິດເຫຼື້ອມໃສ ມີຈິດຜ່ອງໃສ ມີຄວາມສັດທາ ມາໃຫ້ເຂົ້າໃຫ້ນ້ຳ ເຂົ້ານ້ຳຕົວນັ້ນລະ ຈະເປັນຂອງເຂົາໃນໂລກນີ້ແລະໂລກໜ້າ. ອິມັດສະມິງ ອິມັດສະມິງໂລເກປະຣຳຫິຈະ ສິ່ງເຫຼົ່ານີ້ບຸນຂອງພວກເຮົາທີ່ໄດ້ກະທຳດ້ວຍການໃຫ້ທານເຂົ້າໃຫ້ທານນ້ຳ ດ້ວຍຈິດເຫຼື້ອມໃສສັດທາ ອັນນີ້ຈະເປັນເຂົ້າເປັນນ້ຳ ເປັນບຸນຂອງພວກເຮົາທັງໃນໂລກນີ້ແລະໂລກໜ້ານະ. ເພາະສະນັ້ນ ເມື່ອຮູ້ຈັ່ງຊີ້ ເພິ່ນວ່າ ຕັດສະມາວິໄນຍະ ຕັດສະມາວິໄນຍະທານັງ ທັດສະທານັງ ມາລາພິພູ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິປະນີນັງ. ເພາະສະນັ້ນ ຈົ່ງສະຫຼະຄວາມຕະໜີ່ ຕັດສະມາວິໄນຍະມັດເສຣັງ ສະຫຼະຄວາມຕະໜີ່ ສະຫຼະຄວາມໜຽວແໜ້ນແຫ່ງຈິດແຫ່ງໃຈ ແລ້ວໃຫ້ທານ ເພາະບຸນນີ້ເປັນທີ່ເພິ່ງຂອງພວກເຮົາທັງຫຼາຍ ຂອງໝູ່ສັດທັງຫຼາຍໃນໂລກໜ້າ. ພວກເຮົາບໍ່ມີແນວອື່ນໄດ້ເປັນທີ່ເພິ່ງເດ້. ອັນຜືນແຜ່ນດິນ ດິນດອນຕອນຫຍ້າ ຊັບສົມບັດເງິນຄຳ ໄຮ່ນາຮົ້ວສວນ ຍາດຕິພີ່ນ້ອງທັງໝົດນີ້ ພວກເຮົາຊິລະຖິ້ມໄປ ບໍ່ມີອັນໃດຄົງເຫຼືອເດ້. ອັນນີ້ ໂຕນີ້ເດ້ນັ້ນ ອັນພວກອື່ນນີ້ແຮ່ງບໍ່ເວົ້າ ລາບຍົດ ຊື່ສຽງ ຕຳແໜ່ງ ໜ້າທີ່ການງານ ໂຕນັ້ນແຮ່ງໄກ ໂຕນັ້ນເປັນແຕ່ພຽງຫົວໂຂນ. ຢ່າງຍົດຕຳແໜ່ງ ບາງຄົນນີ້ມີຕຳແໜ່ງສູງກໍໄປເຮັດບຸນກໍບໍ່ໄດ້ເດ້ ເພິ່ນໄປຍາກ. ມີຕຳແໜ່ງສູງ ມີຍົດສູງ ໄປເຮັດບຸນກໍບໍ່ໄດ້ບາດນີ້ນະ. ນັ້ນ ຕຳແໜ່ງ ໜ້າທີ່ການງານ ກຽດຍົດ ໂຕນີ້ແຮ່ງໄກເລີຍ. ຂະໜາດດິນດອນຕອນຫຍ້າ ໄຮ່ນາຮົ້ວສວນ ຍາດຕິພີ່ນ້ອງ ລູກຫຼານ ເງິນຄຳ ແມ່ນແຕ່ຮ່າງກາຍນີ້ ມັນຍັງຊິລະຖິ້ມໄປແມ່ນບໍ່? ຊິເວົ້າຫຍັງ ສ່ຳແຕ່ຫົວໂຂນໂຕນັ້ນ ນັ້ນ ເຮົາຕ້ອງໄດ້ລະຖິ້ມໄປເບິດ ບໍ່ໄດ້ມີອັນໃດເຫຼືອ ບໍ່ໄດ້ມີອັນໃດຕິດຕາມໄປ. ບາງຄົນຕະໜີ່ໜຽວແໜ້ນ ດິນໃກ້ຫົນທາງຈັ່ງຊີ້ນະ ດິນໃກ້ຫົນທາງມາແຫຍ່ເອົາ ເທື່ອລະ 50 ເຊັນ ເທື່ອລະ 60 ເຊັນ ທາງນ້ອຍເຂົາ ນ້ອຍເຂົາ ໄປບອກກໍ ໂອ້ຍ ຈົ່ງທາງໄວ້ກວ້າງໆແດ່ ກໍບໍ່ໄດ້. ບາງຄົນນະ ທາງນ້ອຍໆ ໄປວ່າ ໂອ້ຍ ຄືໄປເອົາທາງສາທາລະນະ ຂໍແຜ່ແດ່ເດີ ເພິ່ນຊິເຮັດຫົນທາງ ພໍໃຫ້ຫຼີກລົດກັນໄດ້. ໂອ້ຍ ບໍ່ໄດ້ແລ້ວ ມັນງາມແລ້ວນະ ຫວງແຫນຕະໜີ່. ບາງຄົນກໍໄປເອົາດິນຂອງ ເບິ່ງເດີ ຜູ້ໃດໄປເອົາດິນສາທາລະນະ ຈະເປັນຖະໜົນຫົນທາງກໍດີ ໄປໂລບເອົາດິນຂອງຜູ້ອື່ນກໍດີ ໄປເອົາດິນຂອງວັດກໍດີ ຄືບໜຶ່ງເທົ່ານັ້ນ ຈະໄປແບກດິນຢູ່ໜຶ່ງມະຫາກັບ ໄປເປັນເຜດເດ້ ແບກດິນຢູ່ນັ້ນໜຶ່ງມະຫາກັບ. ປູ້ ຈັ່ງວ່າຄູ່ມື້ນີ້ຊິຫຼາຍຄົນຢູ່ດອກ ໄປແບກດິນຢູ່ນະ ມັນມາໂລບເອົາດິນຫົນທາງໂພດ ແມ່ນບໍ່? ດິນໄຮ່ດິນນາເດ້ ບາງຄົນນະ ຄະນາປ້ານໄປຊິໄປສັບເອົາທາງພີ້ເດ້ ໄປສັບເອົາທາງຂອງເຈົ້າຂອງນີ້ ໄປເປີະໃສ່ຂອງເຂົາທາງພຸ້ນ ຂອງເພິ່ນກໍກວ້າງອອກເທື່ອລະຄືບ ເທື່ອລະ 10 ເຊັນ 20 ເຊັນ. ດັ່ງນັ້ນກໍກຽມໂຕໄປເປັນເຜດແບກດິນຄືກັນອີກ ອັນນັ້ນກໍໄດ້ນະ. ເຈົ້າວ່າຂ້ານ້ອຍໄປເຫັນ ໄປປະຊຸມຢູ່ປະເທດອື່ນເຂົານະ ຢູ່ໃກ້ໆເຮົານີ້ກໍ ຄູບາອາຈານກໍຄືຊິເຫັນປະເທດເພື່ອນບ້ານ ຫົນທາງເຂົາເຈົ້າເປັນ 50 ແມັດ ຂ້ານ້ອຍ ຫົນທາງຫຼວງນະ ແມ່ນບໍ່ ຄູບາອາຈານ? ອັນນະ ໄປເບິ່ງປະເທດຍີ່ປຸ່ນ ໄປເບິ່ງປະເທດຈີນ ປະເທດຈີນມັນຄືໄປສຸດຍອດແທ້ເດີ. ບໍ່ໄດ້ໄປປັກກິ່ງເດ້ ໄປແຖວກວາງຕຸ້ງນີ້ ຂ້ານ້ອຍ ໄປເສິນເຈິນກວາງຕຸ້ງນີ້ ອັນຄູທາງ ອັນບ່ອນເພິ່ນປູກດອກໄມ້ຢູ່ໃນເຄິ່ງກາງນະ ສ່ຳກັນກັບສາລານີ້ ຄວາມກວ້າງ ຂ້ານ້ອຍ ປູກດອກໄມ້ຮຸ່ງເບິດ. ອັນບັດບ່ອນຫົນທາງນັ້ນ ຂ້າງລະຫົກເລນ ສະອອນ ເຂົາເຈົ້າຄືໄປເຮັດທາງກວ້າງແທ້ ທາງຫຼວງນະ. ບັດໄປຍີ່ປຸ່ນນີ້ບໍ່ກວ້າງປານໃດ ແຕ່ພັດສັກພັດສະອາດກະລັກກະດໍ ຂ້ານ້ອຍຈົນໄປລູບເບິ່ງວ່າມັນເປັນສັງກະລັກກະດໍຫົນທາງເຂົານີ້ ປູຢາງດຳໆງາມໆ ກ້ຽງ ໂອ້ຍ ມັນສະປະກ້ຽງກະລັກກະດໍແທ້ອັນນີ້ນະ. ບໍ່ໄດ້ໄປໃນເມືອງຫຼວງໂຕກຽວເດ້ ຂ້ານ້ອຍໄປຢູ່ໃນໃກ້ເມືອງໂຕກຽວ ເມືອງນັ້ນກໍປາດຕິໂທຫັ້ນນະ. ບັດໄປເກົາຫຼີກໍບໍ່ໄດ້ໄປຢູ່ໃນກຸງໂຊນນະ ໄປຢູ່ໃນປູຊານນີ້ນະ ປາດໂທ້ ຫົນທາງເຂົາ ຫົນທາງກວ້າງແລ້ວກໍສະອາດ. ບັດມາເບິ່ງບ້ານເຮົາ ທາງຫຼວງ 8 ແມັດ ຄູບາອາຈານ ສ່ຳກັນກັບເລນດຽວເຂົານະ. ບັດນີ້ບໍ່ຕ້ອງເວົ້າທາງຮ່ອມເດ້ ທາງຮ່ອມນະ 3 ແມັດ ໃນນະຄອນຫຼວງ ແລ້ວເວົ້າຂວັນນະຄອນຫຼວງແລ້ວ ບັດນີ້ແຂວງເຮົາກໍຊິເປັນຄືກັນນັ້ນແຫຼະເນາະ 3 ແມັດ 4 ແມັດ ເຂົ້າຮ່ອມນັ້ນນະ ຄູບາອາຈານ ຫຼີກກັນກໍຈົນບໍ່ໄດ້. ບາດກຳແພງເຮືອນເພິ່ນມີແຕ່ຜູ້ລະ 4 ແມັດສູງນະ ມີແຕ່ເຮືອນບັກໃຫຍ່ໆ ບາດທາງເຂົ້າເຮືອນຂີ້ຕົມພຽງຫົວເຂົ່ານີ້ 3 ແມັດ ຫຼີກກັນກໍບໍ່ໄດ້ ຍາມຝົນມາ. ນັ້ນມັນບົ່ງບອກເຖິງວ່ານ້ຳໃຈຂອງເຮົານັ້ນນະ ມັນບໍ່ມີອີ່ຫຼີໃດ ນ້ຳໃຈເສຍສະຫຼະ ມີຢູ່ກໍບໍ່ຫຼາຍ ມີຢູ່ຄົນໄປນັ້ນກໍໄດ້ ຍ້ອນຄວາມຕະໜີ່ນີ້ແຫຼະ ຂ້ານ້ອຍນະ. ຄວາມຕະໜີ່ ຄວາມເຫັນແກ່ໂຕນີ້ແຫຼະ. ໄດ້ຫຍັບອອກ 10 ເຊັນກໍເອົານະ ດຽວນີ້ນະ ຄັນເພິ່ນເຮັດກຳແພງນະ ຫຍັບອອກໂລດ 20 ເຊັນນະ ໄດ້ເອົາສ່ຳນັ້ນກໍຍັງເອົານະ ດຽວນີ້ນະ. ມັນກໍໂພດອີ່ຫຼີເດ້ຫັ້ນນະ. ບາດນີ້ອາດຕະມາລະໄປສັງເກດຈັ່ງຊີ້ ຍາດໂຍມຢູ່ປະເທດຈີນ ເກົາຫຼີກໍດີ ຍີ່ປຸ່ນກໍດີ ເຂົາເຮັດຈັ່ງຊີ້ເດີ. ອັນໜຶ່ງ ຄ່າທຳນຽມຄວາມນິຍົມນີ້ກໍສຳຄັນເດ້. ກໍຄືຄົນມັນພັດທະນານະ ເຂົາຈະເຮັດເປັນອາພາດເມັນ ແລ້ວເຂົາເຮັດເປັນຈຸ້ມ ເປັນຈຸ້ມຢູ່ ທາງລາດຢາງມັນໄປເບິດ. ປະຊາຊົນນີ້ເຂົາຊິໄປຊື້ອາພາດເມັນນະ ເປັນຊັ້ນເປັນຊັ້ນນະ ຄອບຄົວໜຶ່ງຊັ້ນໜຶ່ງກໍມີ ຄັນຄອບຄົວນ້ອຍເອົາສອງສາມຫ້ອງກໍມີ. ເຂົາຊື້ເຂົາເຊົ່າຢູ່ 30-40 ປີນະ. ຄົນເຮົາຢູ່ 30-40 ປີມັນກໍຕາຍແລ້ວ ແມ່ນບໍ່ລະ? ອັນຄົນລາວເຮົາພັດມີນິໄສອັນໜຶ່ງ ຄືຕ້ອງສ້າງເຮືອນ. ຜູ້ໃດມີເຮືອນມີຊານ ຄົນນັ້ນຄືຄົນລວຍ ຄົນມີໜ້າມີຕາ. ຄັນຊິແຕ່ງງານກໍຖາມເດີ ຫຼານເພິ່ນຊິເອົາກັບໃຜລະ? ລູກເພິ່ນຊິເອົາກັບໃຜ? ເອົາກັບບັກອັນນັ້ນ. ມັນມີຫຍັງ? ມັນມີລະບໍ່ເຮືອນມັນ? ມັນມີລະບໍ່ດິນມັນ? ມັນເຮັດງານຫຍັງ? ຖາມກັນຈັ່ງຊັ້ນເດ້ ແມ່ນບໍ່ລະ? ນີ້ຄ່ານິຍົມຂອງລາວເຮົາເລີຍເປັນຈັ່ງຊັ້ນ. ກໍຕ້ອງລະວ່າສ້າງເຮືອນໃຫຍ່ໆ ແມ່ນບໍ່ລະ? ມີດິນໃຜດິນລາວ ເຮັດກຳແພງອ້ອມເຮືອນໃຜອ້ອມເຮືອນລາວ. ບັດນີ້ນະ ບັດນີ້ຫົນທາງເຂົ້າລະບໍ່ມີ ບັດນີ້ນະ ນ້ອຍໆ ຄ່ານິຍົມມັນເປັນຈັ່ງຊັ້ນ ຂ້ານ້ອຍ. ແຕ່ບັດນີ້ນິໄສຄົນລາວອີກ ບັດນີ້ ບັດເພິ່ນສ້າງຫົນທາງ ເອົາດິນມາຄູນ ສ້າງຍາມໃດເອົາດິນມາຖົມ ສ້າງຍາມໃດ ສ້າງທາງເກົ່າມາເລີກອອກ ເອົາດິນມາຖົມໃໝ່. ມັນລະເປດຢູ່ເລື້ອຍແຫຼະ ແມ່ນບໍ່ລະ? ຫັ້ນນະ ແລ້ວມາຄູນຂຶ້ນ ຄູນຂຶ້ນ ບັດນີ້ຫົນທາງຄູນຂຶ້ນສູງ ພວກມາສ້າງໃໝ່ຄູນຂຶ້ນສູງ ແມ່ນບໍ່ລະ? ສ້າງເຮືອນກໍຕ້ອງຖົມສູງກວ່າຫົນທາງ ຈັ່ງໃດມັນເຕັມແຄມທາງ ແລ້ວຫົນທາງຫຼຸບລົງ ນ້ຳຖ້ວມຫົນທາງ ຫົນທາງມາເຮັດສູງ ຄູນສູງຂຶ້ນອີກ ບັດນີ້ນະ ເຮືອນຕ່ຳກວ່າຫົນທາງ ອ້າວ ເຮັດຈັ່ງໃດກໍມາຖົມຕໍ່ຂຶ້ນ ເອົາໄປມາຖົມ ຖົມ ຖົມ ຖົມຂຶ້ນ ແລ້ວບໍ່ແລ້ວບໍ່ທົ່ວຈັກເທື່ອ ຫັ້ນນະ ມັນເປັນຈັ່ງຊີ້ເຮົານັ້ນນະ. ແລ້ວບັດນີ້ການຖົມເຮືອນເພິ່ນເຮັດຈັ່ງໃດ? ກໍໄປຂົນເອົາດິນນັ້ນ ເອົາລົດແກ່ດິນໜັກໆນະ ມາຢຽບຫົນທາງໄປເປດໄປເບິດ ແມ່ນບໍ່ລະ? ເຮ່ຍໃສ່ຫົນທາງພ້ອມ ເປິເປື້ອນ ຂີ້ດິນນັ້ນໄຫຼລົງໄປອັດຄູອັດຮ່ອງຫົນທາງ. ອັນນີ້ມາສັງເກດເບິ່ງແລ້ວ ໂອ້ຍ ບ້ານເຮົາຖ້າຍັງເປັນຈັ່ງຊີ້ ຈ້າງກໍຍັງບໍ່ກ້ຽງຄືເຂົາ ຖະໜົນນະ ບອກເລີຍ ຈ້າງກໍບໍ່ໄດ້ຄືເຂົາ ອີກ 100 ປີຂ້າງໜ້າກໍໄປລູບໄປນີ້ບໍ່ໄດ້ດອກ. ຄັນຍັງເປັນຈັ່ງຊີ້ນະ ຄັນຍັງມີຄ່ານິຍົມ ໃຜກໍສ້າງເຮືອນບັກໃຫຍ່ໆ ໃຫຍ່ໆ ເຮັດກຳແພງອ້ອມໄວ້. ໄປເບິ່ງຢູ່ທີ່ນິວຊີແລນເຂົານະ ສະວິດເຊີແລນ ນິວຊີແລນ ຫົນທາງບໍ່ກວ້າງ ແຕ່ວ່າເຮືອນບໍ່ມີກຳແພງເຂົານະ ເຮືອນພໍດີຢູ່ງາມໆນີ້. ແລ້ວບັດນີ້ເຂົາລະສ້າງຫົນທາງໄປ ແລ້ວບັດນີ້ຢູ່ໃນແຄມທາງນັ້ນປູກຫຍ້າຂຽວໝົດ ບໍ່ມີກຳແພງເຮືອນ ມັນຊິບໍ່ງາມໄດ້ຈັ່ງໃດ? ອັນນີ້ລະ ໂອ້ຍ ຜູ້ໃດລວຍເທົ່າໃດໄປແຮ່ງກຳແພງໃຫຍ່ແມ່ນບໍ່? ຄົນລວຍໜ້ອຍກໍກຳແພງສ່ຳລວຍໜ້ອຍ ຄົນບໍ່ລວຍກໍຮົ້ວໜາມໝາກຈັບ ແມ່ນບໍ່ລະ? ມັນລະເປັນຈັ່ງຊັ້ນເຮົາແລ້ວ. ເພາະສະນັ້ນແຫຼະ ອັນນີ້ເວົ້າເຖິງຄວາມເຫັນແກ່ໂຕ ເວົ້າເຖິງຄວາມຕະໜີ່ເດີ ເວົ້າເຖິງພື້ນຖານຄວາມຄິດທັດສະນະຄະຕິຂອງຄົນລາວເຮົາມັນເປັນຈັ່ງຊີ້ ເຮົາຍິ່ງພັດທະນາບ້ານເມືອງນະຍາກ. ຜູ້ໃດມີໂອກາດກອບໂກຍກໍກອບໂກຍເອົາ. ບໍ່ເຫັນບໍ່ ເງິນລາວຈຶ່ງອ່ອນຄ່າເໝືອນກັນກັບເສດເຈ້ຍປັດຈຸບັນ ກໍຍ້ອນມີບາງຄົນບາງພວກມີໂອກາດ ມີນັ້ນ ເວລາຂອງຕົນເອງກອບໂກຍກໍກອບໂກຍ ປັນເຣດເງິນຍິ່ງ ເງິນອ່ອນເທົ່າໃດຂ້ອຍແຮ່ງໄດ້ ຂ້ອຍເກັບເງິນສະກຸນດອນລາ ສະກຸນເງິນບາດໄວ້ແມ່ນບໍ່ລະ? ບາດຜູ້ຕາຍແມ່ນໃຜ? ປະຊາຊົນ ຄົນໂດຍທົ່ວໄປນີ້ນະ. ນີ້ຄືຄວາມເຫັນແກ່ໂຕຂອງເຮົາແທ້ໆ ຂອງນິໄສຄົນລາວເຮົາແທ້. ຖ້າບໍ່ແກ້ພື້ນຖານຄວາມເຫັນແກ່ຕົວຂອງຄົນໃນສັງຄົມ ບໍ່ແມ່ນວ່າແຕ່ປະຊາຊົນ ເບິດທຸກຄົນນັ້ນແຫຼະ ທັງເຈົ້ານາຍ ທັງປະຊາຊົນນະ ນຳກັນນັ້ນແຫຼະ ມັນຈຶ່ງເປັນແບບນີ້ແມ່ນບໍ່ລະ? ແກ້ນຳກັນເບິດນັ້ນ ມັນຈັ່ງຊິໄດ້. ເຮົາວ່ານັບຖືພະພຸດທະສາສະໜາຢູ່, ພະພຸດທະສາສະໜາສອນເລື່ອງທານເລື່ອງສິນ, ເຮົາມີແຕ່ໄປເຂົ້າໃຈວ່າທານຄືເອົາໄປໃຫ້ແກ່ ຖວາຍໃສ່ບາດແກ່ພະພິກຂຸ, ທານຄືເອົາໄປໃຫ້ແຕ່ວັດ. ຄວາມເຂົ້າໃຈເຮົາມັນແຕ່ເທົ່ານັ້ນ, ແຕ່ວ່າຄວາມມຸ່ງໝາຍ, ຈຸດມຸ່ງໝາຍຂອງການໃຫ້ທານ ພະພຸດທະເຈົ້າຊົງສອນຈິງໆນັ້ນ, ເລື່ອງທານນັ້ນແມ່ນພະອົງສອນເພື່ອໃຫ້ສັງຄົມດຳລົງຢູ່ຢ່າງມີຄວາມສຸກດ້ວຍກັນ, ຄືຕ່າງຄົນຕ່າງລະຄວາມເຫັນແກ່ໂຕ, ລະຄວາມຕະໜີ່, ລະຄວາມເຫັນແກ່ໂຕ, ໃຫ້ຄິດເຫັນຜູ້ອື່ນ. ຄວາມສຸກຂອງຜູ້ອື່ນຄືຄວາມສຸກຂອງເຮົາ. ເຮົາມີຄວາມສຸກ, ຜູ້ອື່ນກໍຕ້ອງມີສຸກຫັ້ນນາ. ເພິ່ນໃຫ້ສອນຈັ່ງຊີ້. ອັນນີ້ຄືເຫດຜົນຂອງການໃຫ້ທານໃນພະພຸດທະສາສະໜາ. ທານແປວ່າການໃຫ້, ການເອື້ອເຟື້ອເຜື່ອແຜ່ແບ່ງປັນ, ສົງເຄາະຊ່ວຍເຫຼືອເຊິ່ງກັນແລະກັນ. ຖ້າຕ່າງຄົນຕ່າງກອບໂກຍເອົາແຕ່ປະໂຫຍດ, ມັນອີ່ຫຍັງຊິເກີດຂຶ້ນຊັ້ນນະ? ມັນກໍພິນາດໄປເບິດແລ້ວ. ມັນກໍຄືທີ່ເຮົາເປັນຢູ່ຄູ່ມື້ນີ້ແຫຼະ. ເພາະສະນັ້ນນີ້ ຕ້ອງເອົາທານເອົາສິນຂອງພະພຸດທະເຈົ້ານີ້ ຄືນມານຳໃຊ້ມາປະຕິບັດໃນສັງຄົມລາວເຮົາ, ເຮົາຈັ່ງຊິພັດທະນາປະເທດຊາດບ້ານເມືອງໄປໄດ້ເດ້. ນີ້ອັນທີ່ສອນນີ້ນະ ທີ່ພະພຸດທະເຈົ້າສອນນະ ໃນການທຳບຸນໃຫ້ທານນັ້ນເດີ. ອັນນັ້ນແຫຼະ ຄັນເຮົາມາເນັ້ນເລື່ອງທານ ຄືຕ້ອງແມ່ນຈຸດມຸ່ງໝາຍຂອງພະພຸດທະສາສະໜາ, ບໍ່ແມ່ນທານພຽງແຕ່ພິທີກຳ, ທານພຽງແຕ່ຮີດຄອງປະເພນີ ຄືໄປໃສ່ບາດໃຫ້ແຕ່ພະສົງລະແມ່ນທານ, ບໍ່ແມ່ນ. ທານຄືການເສຍສະຫຼະເຊິ່ງກັນແລະກັນໃນສັງຄົມ, ເສຍສະຫຼະຄວາມເຫັນແກ່ໂຕ, ເສຍສະຫຼະຜົນປະໂຫຍດສ່ວນຕົວເພື່ອຜົນປະໂຫຍດສ່ວນລວມ. ນັບຕັ້ງແຕ່ບ່ອນເວົ້າມາພຸ້ນເດີ, ຕັ້ງແຕ່ແມ່ນແຕ່ທາງເຂົ້າເຮືອນພຸ້ນນະ, ແມ່ນຕັ້ງແຕ່ບ່ອນຢູ່ ບ່ອນພັກ ບ່ອນອາໄສ, ນັບຕັ້ງແຕ່ທາງສາທາລະນະພຸ້ນແຫຼະ. ນີ້ມັນຕ້ອງໄລ່ໄປເຖິງພຸ້ນ, ມັນຈຶ່ງຈະທານຊ່ວຍເຫຼືອສັງຄົມ, ຊ່ວຍເຫຼືອໂລກ, ໃຫ້ສັງຄົມ ໃຫ້ໂລກດຳລົງຢູ່ໃນຄວາມສຸກ, ສ້າງສະຫວັນຂຶ້ນມາດ້ວຍກັນ. ເພິ່ນເລົ່ານິທານປະກອບຕົວໜຶ່ງ, ເພິ່ນອຸປະມາຈັ່ງຊີ້ດອກ, ເພິ່ນວ່າເປັນຫຍັງຢູ່ໃນຍົມມະໂລກ ພວກເຜດຈຶ່ງຈ່ອຍຈຶ່ງຫິວ, ມີໂຕໃຫຍ່ ໂຕຍາວ ໂຕສູງ ແຕ່ວ່າມືຍາວ ແຕ່ວ່າຈ່ອຍ. ເປັນຫຍັງຢາກເປັນຈັ່ງຊັ້ນ? ລະຢູ່ໃນສະຫວັນກໍມີໂຕໃຫຍ່ໂຕສູງຄືກັນ ແຕ່ວ່າມີແຕ່ຜູ້ງາມໆ ອຸດົມສົມບູນ. ເພິ່ນວ່າຢູ່ໃນເມືອງຍົມມະໂລກ ພວກເຜດນັ້ນ ບັດເວລາຊິມາເສີບອາຫານເນາະ ຕີລະຄັງເປັງ ເຜດກໍມານັ່ງປຶບກັນ ລໍຖ້າອາຫານ. ເມື່ອວ່າ ອ້າວ ຮັບປະທານໄດ້ ບໍລິໂພກໄດ້ ເຜດກໍຈັບເອົາບ່ວງໃຜບ່ວງລາວ ສ້ອມໃຜສ້ອມລາວ ກໍຕັກເຂົ້າປາກແຕ່ໂຕເອງ ພັດມືໂຕເອງ ພັດມືຍາວແມ່ນບໍ່ລະ ຕັກມັນລະບໍ່ ມັນລະງັດ ບັດນີ້ມັນບໍ່ລະງັດ ປ້ອນເຂົ້າກໍບໍ່ໄດ້ ບັດນີ້ນະ ມັນມືຍາວເດ້ ມັນຄ້ຳ ມັນງະກັນໄປເບິດນັ້ນແຫຼະ. ບັດນີ້ກໍໄປຂັດກັນເດ້ ມັນນັ່ງໃກ້ ມັນມືຍາວມືໃຫຍ່ ເລີຍກິນບໍ່ໄດ້ ກໍເລີຍພາກັນຈ່ອຍ ພາກັນຫິວ. ບາດນີ້ ບາດຢູ່ໃນສະຫວັນ ເອົາຮອດຍາມບໍລິໂພກອາຫານແລ້ວ ເປັງ ເທວະດາມານັ່ງລຽງກັນປຶບ ເທວະດາກໍມືຍາວຄືກັນ ໂຕຍາວໂຕສູງຄືກັນ ແຕ່ວ່າເທວະດາຕ່າງອົງກໍຈັບບ່ວງຈັບສ້ອມ ປ້ອນຕັກອາຫານ ປ້ອນເທວະດາອົງນັ້ນ ເທວະດາອົງນັ້ນ ປ້ອນເທວະດາອົງນີ້ ຕ່າງຄົນກໍຕ່າງໄດ້ກິນນຳກັນ ເລີຍອ້ວນທ້ວນສົມບູນ ຮ່າງກາຍອຸດົມສົມບູນງາມ. ເພິ່ນເວົ້າຕົວນີ້ກໍໜ້າຄິດເດ້. ຕ່າງຄົນຕ່າງມືຍາວ ສາວໄດ້ສາວເອົາ ເຫັນແກ່ຜົນປະໂຫຍດຕົວເອງແມ່ນບໍ່ລະ? ເພິ່ນເອີ້ນວ່າທຸກຄົນເຫັນຜົນປະໂຫຍດຕົວເອງ ເລີຍບໍ່ໄດ້ກິນຈັກຄົນ. ເພາະວ່າເຮົາຢູ່ໃນສັງຄົມນີ້ມັນກ່ຽວຂ້ອງກັນ. ຢ່າສູ່ໄປວ່າ ໂອ້ຍ ບໍ່ມີເຈົ້າຂ້ອຍກໍຢູ່ໄດ້ ຂ້ອຍລວຍຊະຢ່າງ ຢ່າໄປວ່າໄດ໋ ອັນນະ ມັນກ່ຽວຂ້ອງ. ອັນນີ້ໄດ້ຍິນຍາທ່ານຍອດແກ້ວເພິ່ນເທດເລື່ອງນີ້ຢູ່. ຂ້ານ້ອຍເຄີຍເລົ່າເທື່ອໜຶ່ງເລື່ອງນິທານ ນິທານໜູ ໜູຖືກກະຕຳຫັ້ນນະ. ແປວ່າໜູນີ້ໄປລັກກິນເຂົ້າສານ ລັກກິນເຂົ້າສານ ເຈົ້າຂອງເຮືອນນີ້ ມາ ກູຊິເຮັດຈັ່ງໃດ? ປຶກສາກັນ ຊິເອົາຊື້ກະຕຳມາໃສ່ໜູ ກູຊິຂ້າໃຫ້ມັນຕາຍ. ໜູໄດ້ຍິນຈັ່ງຊັ້ນ ໂອ້ຍ ຢ້ານຕາຍຄັກໆ ບາດນີ້ເຮັດຈັ່ງໃດ? ເຈົ້າຂອງເຮືອນຊື້ກະຕຳມາແລ້ວ ຕາຍຄັກໆ ເກີດຄວາມຢ້ານຄວາມກົວ. ໜູກໍເລີຍເຮັດຈັ່ງໃດບາດນີ້ນະ? ແລ່ນໄປຫາໄກ່ ໄກ່ກໍບໍ່ສົນ ບໍ່ແມ່ນເລື່ອງຂອງຂ້ອຍ. ຕາຍກໍຕາຍທີ່ເຈົ້າພຸ້ນຕາຍເນາະ ເຈົ້າໄປລັກກິນເຂົ້າສານ ວ່າຈັ່ງຊັ້ນນະ. ກໍເລີຍເຮັດຈັ່ງໃດບາດນີ້? ແລ່ນໄປຫາໝູ ໝູກໍບໍ່ສົນ ບໍ່ແມ່ນເລື່ອງຂອງຂ້ອຍເດ້ ເລື່ອງຂອງເຈົ້າພຸ້ນເດ້ ຂ້ອຍບໍ່ໄດ້ໄປລັກກິນເຂົ້າສານເຂົາເດ້ ເຈົ້າຖືກກະຕຳ ກໍເຈົ້າເປັນຜູ້ຖືກເອງເດ້ ກໍເຈົ້າໄປລັກກິນເຂົ້າສານ. ເວົ້າແລ້ວກໍອຸດໆໆໜີໄປ ບໍ່ສົນ. ໜູກໍແລ່ນໄປຫາງົວບາດນີ້ລູກ ໄປເວົ້າໃຫ້ງົວຟັງ ຊ່ອຍແດ່ ອັນຍາງົວເອີຍ ນີ້ຂ້ອຍຊິຖືກກະຕຳ ເຈົ້າຂອງບ້ານເອົາກະຕຳມາໃສ່ເດ້. ອ້າວ ມັນເລື່ອງຫຍັງກ່ຽວກັບຂ້ອຍລະ? ເຈົ້າໄປກິນເຂົ້າສານເຂົາ ເຈົ້າກໍຖືກກະຕຳຕິລະ ບໍ່ໄດ້ກ່ຽວກັນ. ເວົ້າແລ້ວກໍມໍ່ໆໆໜີໄປ. ໜູນີ້ກໍເຮັດຈັ່ງໃດໜໍ ບາດນີ້ນະ? ຮັກສາລະວັງແມ່ນບໍ່? ຮັກສາລະວັງໄວ້. ຊິໄປກິນຢູ່ ແຕ່ວ່າມີສະຕິ. ເພິ່ນຫ້າມກະຕຳ ມັນກໍໄປກິນ ໄປລອຍກິນ. ບາດນີ້ເພິ່ນວ່າ ມັນຄືນານລັນແທ້ກະຕຳນີ້ ເຈົ້າຂອງບ້ານ ມັນເປັນຈັ່ງໃດນີ້? ມັນແຕ່ກ່ອນບໍ່ມີໄຟຟ້າແມ່ນບໍ່? ມັນເປັນຈັ່ງໃດ? ງົມໆໄປຕັບໃສ່ມືເພິ່ນບາດນີ້ນະ ເລືອດສັດອອກ. ໂອ້ຍ ເຈົ້າຂອງຖືກກະຕຳເສຍເອງ ເຈັບເອົາວ່າຊັ້ນ ຮ້ອງໃຫ້ຄົນມາຊ່ອຍ. ຈັ່ງໃດຍາດພີ່ນ້ອງກໍຄຸມມາຖາມມາຂ່າວ ໂອ້ຍ ເປັນຈັ່ງໃດ? ມືຂາດບໍ່? ນິ້ວຂາດ ນິ້ວຫຼຸດອອກບໍ່? ໃຜກໍມາເບິ່ງແລ້ວບາດນີ້ ເມື່ອມີຍາດພີ່ນ້ອງມາຢ້ຽມມາຢາມມາເບິ່ງ ເຮັດຈັ່ງໃດລະ? ອາຫານຕ້ອນຮັບຄືບໍ່ເຫັນມີຫື? ເອົ້າ ມີແຕ່ໄກ່ນັ້ນແຫຼະເດີ ເອົາໄປຂ້າຊະໄກ່ນັ້ນເດີ ມາຕ້ອນຮັບ. ໄກ່ກໍເລີຍຕາຍ ຖືກຂ້າ ຖືກຂ້າຕົ້ມ ຍ້ອນຍາດພີ່ນ້ອງມາຢ້ຽມ. ຍາດໃຜກໍ ອ້າວ ຂ່າວບ້ານນັ້ນກໍວ່າ ໄດ້ຍິນວ່າຖືກກະຕຳງັບມື ເກີດຄວາມເປັນຫ່ວງເປັນໃຍ ກໍມາຖາມຂ່າວ ຖາມຂ່າວ ມາບັກຫຼາຍໆ. ອ້າວ ເຮັດຈັ່ງໃດ ອາຫານບໍ່ພໍ. ໄກ່ຕົວດຽວມັນບໍ່ພໍແຈ່ວເດ້ນີ້ນະ ວ່າຊັ້ນ. ເອົາໝູນັ້ນແຫຼະ ນັ້ນນະ ຂ້າຊະນັ້ນນະ ເອົາມາຂົ້ວໃຫ້ໝູ່ສູ່ຄູ່ກິນນັ້ນແຫຼ້ວຫັ້ນນະ. ຈັ່ງໃດ ເພິ່ນໝູ່ຢູ່ພຸ້ນ ບາດນີ້ຍາດພີ່ນ້ອງຢູ່ພຸ້ນ ໄດ້ຍິນວ່າ ໂອ້ຍ ບໍ່ສະບາຍ ຖືກກະຕຳເກືອບມືຂາດ ວ່າຊັ້ນ. ພາກັນມາແລ້ວ ມາບັກຫຼາຍໆເດ້. ຫ້ວຍ ຄືມາຫຼາຍແທ້ ເຮັດຈັ່ງໃດ? ແຂກໄປໄທມາ ຍາດພີ່ນ້ອງໝູ່ຄູ່ມາແລ້ວ ບໍ່ຕ້ອນຮັບກໍບໍ່ໄດ້ແລ້ວ ເຂົ້າປາອາຫານ ເຮັດຈັ່ງໃດ? ເບິດແລ້ວເດ້ ໝູນີ້ກໍໄດ້ ຍັງເຫຼືອແຕ່ງົວນີ້. ກໍເລີຍໄປຂ້າງົວ ຂ້າງົວຕ້ອນຮັບ ທັງໄກ່ ທັງໝູ ທັງງົວ ກໍເລີຍຕາຍຍ້ອນໜູ ຍ້ອນຖືກກະຕຳໜູ. ອັນນັ້ນແຫຼະ ນິທານກໍເລີຍມາຈົບຢູ່ບ່ອນນີ້. ອັນນີ້ແຫຼະ ທຸກຢ່າງມັນກ່ຽວຂ້ອງກັນ ຖ້າເຮົາຢູ່ໃນສັງຄົມນະ ແມ່ອອກເອີຍ. ນັ້ນອາໄສກັນ ກ່ຽວຂ້ອງກັນເບິດ. ເພາະສະນັ້ນເພິ່ນຈຶ່ງໃຫ້ຢູ່ກັນດ້ວຍຄວາມເອື້ອເຟື້ອເຜື່ອແຜ່ ດ້ວຍຄວາມເມດຕາ ສົງເຄາະເຊິ່ງກັນແລະກັນ ເຫັນໃຈເຊິ່ງກັນແລະກັນ ບໍ່ເຫັນແກ່ແຕ່ປະໂຫຍດຂອງຕົນເອງ ແລະບ້ານເມືອງສັງຄົມມັນຈຶ່ງຈະຈະເລີນ ມັນຈຶ່ງຈະພົບແຕ່ຄວາມສຸກເນາະ. ອັນນີ້ຂໍອະນຸໂມທະນາ ເອົາເທດຫຼາຍເຕີບ ວັນນີ້ຂໍອະນຸໂມທະນານຳຄູບາອາຈານເດີ ແລ້ວກໍອະນຸໂມທະນານຳອອກຕົນຍາດໂຍມທຸກທ່ານທີ່ໄດ້ມາບຳເພັນບຸນໄວ້ນີ້ແລ້ວ. ທ້າຍທີ່ສຸດນີ້ກໍຂໍຍຸຕິທຳມະກະຖາໃນພາກແລງໄວ້ພຽງແຕ່ເທົ່ານີ້. ທ້າຍທີ່ສຸດນີ້ ລັດຕະນັດຕະຍານຸພາເວນະ ຂໍອາລາທະນາເອົາຄຸນພະລັດຕະນະໄຕ ດ້ວຍອານຸພາບແຫ່ງພະລັດຕະນະໄຕອັນປະເສີດນັ້ນ ປຸນຍານຸພາເວນະ ດ້ວຍອານຸພາບແຫ່ງບຸນທີ່ໄດ້ບຳເພັນກັນໄວ້ດີແລ້ວ ຈົ່ງລວມລົງເປັນຕະບະເຕຊະພະລະວະປັດໄຈອັນປະເສີດ ຂໍໃຫ້ເກີດຜົນອັນອຸດົມເກື້ອໜູນ ເປັນປັດໄຈໃຫ້ແກ່ຄູບາອາຈານ ຍາດໂຍມ ຈົ່ງໄດ້ຈະເລີນຂຶ້ນໃນອະລິຍະທຳ ອະລິຍະວິໄນ ຈະເລີນຂຶ້ນໃນອະລິຍະຍາຍະທຳ ນິຍານິກະທຳອັນປະເສີດ ມີມັກຜົນພະນິບພານ ໝົດທຸກອົງທຸກທ່ານເທີ້ນ. ສາທຸ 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 ອະນຸໂມທາມິ. ນະ ອະນຸໂມທະນານຳພະເດດພະຄຸນພະອາຈານນະ ດັອກເຕີ ທີ່ໄດ້ມາໃຫ້ໂອວາດ ໃຫ້ຂໍ້ຄິດແກ່ພວກເຮົາທ່ານທັງຫຼາຍນະ ໄດ້ສະດັບຮັບຟັງ ເປັນບຸນເປັນກຸສົນ ເປັນສິລິມົງຄົນແກ່ພວກເຮົາທ່ານທັງຫຼາຍຢ່າງຍິ່ງນະ. ໝູ່ຂ້ານ້ອຍທັງຫຼາຍກໍ